ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ ແລະ ຂໍນ້ອມໄວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສາສະດາ. ກໍຂໍສະແດງຄວາມເຄົາລົບນັບຖືຄູບາອາຈານເພື່ອນສະຫະທຳມິກ ແລະ ກໍຈະເລີນສຸກຈະເລີນທຳມາຍັງເຫຼົ່າສາມະເນນ, ຈະເລີນພອນອອກຕົນຍາດໂຍມທ່ານສາທຸຊົນຜູ້ໃຝ່ໃນທຳທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ, ບໍ່ນົບກໍໄດ້. ມື້ນີ້ຍາທ່ານກໍຖືໂອກາດຍາດເວລາມາຮ່ວມປະຕິບັດທຳກໍວ່າໄດ້. ປະຕິບັດທຳກໍຄືປະຕິບັດໜ້າທີ່ ທີ່ຮູ້ກັນນະ. ຍາທ່ານມາເທດກໍປະຕິບັດທຳຄືກັນ. ເປັນການທຳບຸນຢ່າງໜຶ່ງໃນທາງພະພຸດທະສາສະໜາ ເອີ້ນວ່າທຳມະສະວະນາໄມ ທຳມະເທສະນາໄມນະ ບຸນສຳເລັດຈາກການສະແດງທຳ. ຍາດໂຍມກໍ ຫຼືວ່າພະສົງສາມະເນນກໍດີ ເປັນຜູ້ຟັງກໍເປັນບຸນຄືກັນ ເປັນທຳມະສະວະນາໄມ ບຸນສຳເລັດຈາກການຟັງທຳ ເປັນການປະຕິບັດເພື່ອວິມຸດໄດ້ເໝືອນກັນ. ການສະແດງທຳ ການຟັງທຳນີ້ກໍພາໃຫ້ບັນລຸທຳໄດ້ຄືກັນເນາະ. ນະ ຍາທ່ານກໍທຳໜ້າທີ່ນັ້ນ ກໍໄດ້ມາໄດ້ຮັບນິມົນ. ຍາທ່ານພັນນີ້ລະຫວາ ໂທໄປມົນ ເພິ່ນໂທໄປມົນ ແຕ່ມາແລ້ວບໍ່ມີຕາຕະລາງປີນີ້ ບໍ່ຈັກຢູ່ໃສເຮັດຢູ່ໃສ ຈັກເລີ່ມມື້ໃດ ມັນບໍ່ໄດ້ຈື່ໄດ້ມື້ເກົ່າ ຕາຕະລາງເກົ່າເພິ່ນບໍ່ມີນະ. ປີນີ້ກໍເລີຍບໍ່ມີແຜນປະຕິບັດ ເລີຍບໍ່ຈັກເພິ່ນເຮັດຢູ່ໃສ. ຈັ່ງຊັ້ນ ຄັນຜູ້ໃດຢາກໃຫ້ໄປເທດຢູ່ງານປະຕິບັດທຳນີ້ ຕິດຕໍ່ໄປເອງນະ ບໍ່ມີຕາຕະລາງນະ. ມັນຢູ່ລະຫວ່າງຮອຍຕໍ່ຜູ້ໃໝ່ກັບຜູ້ເກົ່າ. ຜູ້ເກົ່າລະ ຜູ້ຫົວໜ້າເຜີຍແຜ່ສິນທຳ ແຕ່ແມ່ນອາຈານແກ້ວອຸດອນ. ສະໄໝນີ້ ບາດນີ້ 2026 ໄປນີ້ ຄະນະ ອປສ ຊຸດໃໝ່ນີ້ ອປສ ແຂວງຊຸດໃໝ່ນີ້ ແມ່ນພະອາຈານພົນສຸກ ວັດອົບມາ ເປັນຫົວໜ້າກຳມາທິການເຜີຍແຜ່ສິນທຳ ແລ້ວເພິ່ນລະຍັງມອບງານໃຫ້ກັນ ຍັງບໍ່ທັນໄດ້ ເອີ້ນວ່າ ຮັບງານໃໝ່ແລ້ວຍັງຂຶ້ນແຜນບໍ່ທັນ ກໍເລີຍເອົາຕາມແຜນເກົ່າວ່າຊັ້ນ. ແຜນເກົ່າພັດບໍ່ໄດ້ເອົາມາກັອບມາສົ່ງຂະຫຍາຍໃຫ້ຍາທ່ານ ແລ້ວແຜນຕົວເກົ່າຈັກຢູ່ໃສ ຫາບໍ່ເຫັນ ກໍເລີຍບໍ່ມີຕາຕະລາງບັດນີ້ ກໍເລີຍມີແຕ່ຊຸມເພິ່ນໂທມົນ ຫຼືມາມົນເອົາຈັ່ງໄດ້ໄປນະ. ມັນເປັນແນວນັ້ນ ຍັງບໍ່ລົງຕົວວ່າຊັ້ນຊະ ຜູ້ໃໝ່ເພິ່ນກໍໄດ້. ເອົາ ສຳລັບທຳມະເທດສະໜາທີ່ຍາທ່ານຈະນຳມາສະແດງມື້ນີ້ ມີຢູ່ໃນພະສູດໜຶ່ງ ໃນໂສຕາປະຕິສັງຍຸດ ເວລຸທະວາລະວັກ ໝວດວ່າດ້ວຍເວລຸທະວາລະຄາມ ຈັກກະວັດຕິລາຊະສູດນະ ວ່າດ້ວຍພະເຈົ້າຈັກກະພັດຕິລາດ. ແຕ່ຈະຂໍອ່ານພະສູດໃຫ້ຟັງສາກ່ອນ ຈັ່ງຄ່ອຍຊິອະທິບາຍທີຫຼັງ. ວ່າດ້ວຍພະເຈົ້າຈັກກະພັດ ເລື່ອງເກີດຂຶ້ນທີ່ເມືອງສາວັດຖີ ຄັນໄດ້ຍິນເມືອງສາວັດຖີກໍຊິຈື່ໄດ້ວ່າພະພຸດທະເຈົ້າເຮົາຊົງສະເດັດປະທັບຢູ່ວັດພະເຊຕະວັນ ອາຮາມຂອງອະນາຖະບິນດິກະເສດຖີ. ນະທີ່ນັ້ນແລ ພະຜູ້ມີພະພາກໄດ້ຕັດເລື່ອງນີ້ກັບພິກຂຸທັງຫຼາຍວ່າ ພະເຈົ້າຈັກກະພັດຊົງຄອງລາຊະສົມບັດ ເປັນອິດສະຣາທິບໍດີແຫ່ງທະວີບທັງສີ່. ຫຼັງຈາກສະເດັດສະຫວັນລະຄົດແລ້ວ ຈະໄປເກີດໃນສຸຄະຕິໂລກສະຫວັນ ເຂົ້າເຖິງຄວາມເປັນຜູ້ຢູ່ຮ່ວມກັບເຫຼົ່າເທບຊັ້ນດາວະດຶງ. ນີ້ພະເຈົ້າຈັກກະພັດນີ້ ຫຼັງຈາກສະຫວັນລະຄົດ ຫຼືວ່າຕາຍແລ້ວ ຈະໄປເກີດໃນສະຫວັນເທວະໂລກ ຊັ້ນດາວະດຶງ ເປັນຊັ້ນທີສອງເນາະ ບ່ອນພະອິນຢູ່ນີ້ນະ. ມັນມີຈາຕຸມ ຕາວະຕິງສາຫັ້ນເດ້ ຊັ້ນທີສອງ. ພະອົງຊົງແວດລ້ອມດ້ວຍໝູ່ນາງອັບປະສອນ ພຽບພ້ອມບຳເລີຕົນດ້ວຍກາມະຄຸນຫ້າ. ກາມະຄຸນຫ້າປະການທີ່ເປັນທິບ ສຳລານພະໄທໃນສວນນັນທະວັນ ທີ່ພົບດາວະດຶງນັ້ນ. ພະອົງບໍ່ຊົງປະກອບດ້ວຍທຳສີ່ປະການ ອັນນັ້ນກໍຈິງ, ເຖິງຢ່າງນັ້ນກໍບໍ່ຊົງພົ້ນຈາກນະລົກ. ນີ້ ເພິ່ນບໍ່ປະກອບດ້ວຍທຳສີ່ປະການ ອັນນັ້ນຈຶ່ງຄ່ອຍ ແມ່ນຫຍັງແດ່ ທຳສີ່ປະການ ຈັ່ງຟັງຕໍ່ໄປ. ເມື່ອເພິ່ນບໍ່ປະກອບດ້ວຍທຳສີ່ປະການນີ້ ເຖິງເພິ່ນເປັນພະເຈົ້າຈັກກະພັດ ໄປເກີດໃນສະຫວັນ ເອີ້ນວ່າປົກຄອງປະຊາຊົນໂດຍທຳ ເອີ້ນວ່າທົດສະພີລາຊະທຳ ກໍຍ້ອນມີບຸນ ເປັນຜູ້ມີບຸນວ່າຊະ ບຸນຫຼາຍໄດ້ໄປເກີດໃນສະຫວັນຊັ້ນດາວະດຶງ. ແຕ່ເຖິງປານນັ້ນ ພະອົງກໍຍັງບໍ່ພົ້ນໄປຈາກນະລົກ ບໍ່ຊົງພົ້ນຈາກກຳເນີດສັດເດຍລະສານ ນະ ຍັງມີໂອກາດຊິໄປເກີດເປັນສັດເດ້. ສັດເດຍລະສານກໍນີ້ແຫຼະ ໝູ ໝາ ເປັດ ໄກ່ ງົວ ຄວາຍ ນີ້ແຫຼະ ສັດເຫຼົ່ານີ້ແຫຼະ ນັບແຕ່ມົດຕົວແດງ ແມງຕົວນ້ອຍໄປນີ້ແມ່ນເບິດລະ ເອີ້ນວ່າສັດເດຍລະສານເນາະ. ບໍ່ຊົງພົ້ນຈາກພູມແຫ່ງເຜດ ນີ້ ຍັງຊິເກີດເປັນເຜດຢູ່ເດ້ ແລະ ບໍ່ຊົງພົ້ນຈາກອະບາຍ ທຸຄະຕິ ວິນິບາດໄປໄດ້. ພິກຂຸທັງຫຼາຍ, ອະລິຍະສາວົກລ້ຽງອັດຕະພາບດ້ວຍອາຫານທີ່ສະແຫວງຫາມາໄດ້ດ້ວຍບີແຂ້ງ ດ້ວຍລຳແຂ້ງ ໝາຍເຖິງອະລິຍະສາວົກ ເຖິງຈະຫາລ້ຽງຊີບດ້ວຍຄວາມລຳບາກ ດ້ວຍລຳແຂ້ງໂຕເອງນະ ຈະເປັນຄາລະວາດຍາດໂຍມ ຫຼືເປັນພະສົງກໍຕາມ ສະແຫວງຫາມາໄດ້ດ້ວຍລຳແຂ້ງ, ນຸ່ງຫົ່ມຜ້າທີ່ເສົ້າໝອງ, ທ່ານປະກອບດ້ວຍທຳສີ່ປະການ ກໍຈິງ ເພິ່ນວ່າ ເຖິງຢ່າງນັ້ນກໍພົ້ນຈາກນະລົກ, ພົ້ນຈາກກຳເນີດສັດເດຍລະສານ, ພົ້ນຈາກພູມແຫ່ງເຜດ ແລະ ພົ້ນຈາກອະບາຍ ທຸຄະຕິ ວິນິບາດໄປໄດ້. ທຳສີ່ປະການອັນໃດແດ່ ຄື ອະລິຍະສາວົກໃນທຳວິໄນນີ້ ນີ້ ຟັງຄັກເດີຕໍ່ໄປນີ້. ໜຶ່ງ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າວ່າ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊຊາ ແລະ ຈະລະນະ, ສະເດັດໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນສາລະຖີຝຶກບຸລຸດທີ່ສົມຄວນຝຶກໄດ້ຢ່າງຍອດຢ້ຽມ. ອັນນີ້ເວົ້າຕາມໃນພາສາພະໄຕປິດົກເດີ. ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ເປັນພະພຸດທະເຈົ້າ, ເປັນພະຜູ້ມີພະພາກ. ນີ້ ອັນນີ້ກ່າວພັນລະນາພຸດທະຄຸນທີ່ເຮົາສູດກັນໃນອິຕິປິໂສຫັ້ນແຫຼະເນາະ. ສອງ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ ວ່າພະທຳເປັນທຳທີ່ພະຜູ້ມີພະພາກຕັດໄວ້ດີແລ້ວ ເປັນທຳທີ່ຜູ້ປະຕິບັດຈະເພິ່ງເຫັນໄດ້ດ້ວຍຕົນເອງ, ບໍ່ປະກອບດ້ວຍການຄວນຮຽກໃຫ້ມາເບິ່ງ, ຄວນນ້ອມເຂົ້າມາໃສ່ຕົນ, ອັນວິນຍູຊົນເພິ່ງຮູ້ໄດ້ສະເພາະຕົນ. ສາມ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງວ່າ ພະສົງສາວົກຂອງພະຜູ້ມີພະພາກ ເປັນຜູ້ປະຕິບັດດີ, ປະຕິບັດກົງ, ປະຕິບັດຖືກທາງ, ປະຕິບັດສົມຄວນ, ໄດ້ແກ່ອະລິຍະບຸກຄົນສີ່ຄູ່ ຄືແປດບຸກຄົນ. ພະສົງສາວົກຂອງພະຜູ້ມີພະພາກນີ້ ເປັນຜູ້ຄວນແກ່ຂອງທີ່ເຂົານຳມາຖວາຍ, ຄວນແກ່ຂອງຕ້ອນຮັບ, ຄວນແຕ່ທັກຂິນາ, ຄວນແກ່ການທຳອັນຊະລີ, ເປັນນາບຸນຂອງອັນຍອດຢ້ຽມຂອງໂລກ. ນີ້ ອັນນີ້ກໍພັນລະນາສັງຄະຄຸນເນາະ ທີ່ເຮົາສູດກັນຢູ່ຄູ່ມື້ນະ, ທຳວັດເຊົ້າ ທຳວັດແລງ ໄຫວ້ຄູ່ມື້. ຂໍ້ທີສີ່ ອະລິຍະສາວົກປະກອບດ້ວຍສິນທີ່ພະອະລິຍະເຈົ້າພໍໃຈ, ທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ, ເປັນໃຫຍ່, ທ່ານຜູ້ຮູ້ສັນເສີນ, ບໍ່ຖືກຕັນຫາ ແລະ ທິດຖິຄອບງຳ, ເປັນໄປເພື່ອສະມາທິ. ອະລິຍະສາວົກປະກອບດ້ວຍທຳສີ່ປະການນີ້ແລ. ພິກຂຸທັງຫຼາຍ, ການໄດ້ຄອງທະວີບທັງສີ່ ກັບການໄດ້ທຳສີ່ປະການ, ການຄອງທະວີບທັງສີ່ຍັງບໍ່ເຖິງເສດ 1/16 ແຫ່ງການໄດ້ທຳສີ່ປະການເລີຍ. ນີ້ ສູດເທົ່ານີ້ກໍຈົບເທົ່ານີ້, ສັ້ນໆ ຈັກກະວັດຕິສູດນະ. ນີ້ ບັດນີ້ເຮົາມາພິຈາລະນາເບິ່ງໃນພະສູດນີ້. ເບື້ອງຕົ້ນເພິ່ນກ່າວເຖິງພະເຈົ້າຈັກກະພັດ ພະພຸດທະເຈົ້າເຮົາ. ພະເຈົ້າຈັກກະພັດນີ້ເປັນຜູ້ມີລິດທາສັກດານຸພາບ ຄອບຄອງທະວີບທັງສີ່ ມີ ເອີ້ນວ່າແກ້ວເຈັດປະການເນາະ, ມີກົງຈັກແກ້ວ ມີນາຣີແກ້ວ ອາມາດແກ້ວ ຫຍັງເພິ່ນເວົ້າຫຼາຍໆຢ່າງ. ແລະກະປົກຄອງປະຊາຊົນໂດຍທຳ. ຫຼັງຈາກອັນສະຫວັນລະຄົດ ຫຼືວ່າຕາຍແລ້ວ ກໍໄປອຸບັດໃນສຸຄະຕິໂລກສະຫວັນຊັ້ນດາວະດຶງ. ແຕ່ວ່າພະເຈົ້າຈັກກະພັດນີ້ເຖິງຈະມີຄວາມສຸກເໝືອນກັບເທວະດາ ຫຼືໄປເກີດເປັນເທວະດາ ສະເຫວີຍສົມບັດອັນເປັນທິບ ແຕ່ວ່າພະອົງກໍຍັງບໍ່ພົ້ນໄປຈາກອະບາຍໄດ້ນະ ເພາະບໍ່ປະກອບດ້ວຍທຳສີ່ປະການຄືດັ່ງກ່າວມາຫັ້ນ. ເຖິງເພິ່ນຊິທຳບຸນທຳທານຫຼາຍປານໃດ ມີອຳນາດວາສະໜາ ຍົດຖາບັນດາສັກສູງສົ່ງປານໃດ ແຕ່ກໍບໍ່ພົ້ນໄປຈາກອະບາຍ. ເບິດບຸນໃນສະຫວັນ ອາດຊິຕົກໄປອະບາຍ ທຸກຄະຕິວິນິບາດນະລົກ ເຊັ່ນໄປເກີດເປັນສັດນະລົກ ເປັນສັດເດຍລະສານ ເປັນເຜດ ເປັນອະສຸລະກາຍ ໄດ້. ນີ້ເຮົາມາເບິ່ງດູ ບາດນີ້ເພິ່ນທຽບໃສ່ວ່າ ສ່ວນອະລິຍະສາວົກນະ ຫາກປະກອບດ້ວຍທຳສີ່ປະການ ເຖິງຈະຫາລ້ຽງຊີບດ້ວຍຄວາມລຳບາກ ທ່ຽວບິນທະບາດກັບພິກຂຸກໍໄດ້ ຫາກິນດ້ວຍບີແຂ້ງ ດ້ວຍລຳແຂ້ງໂຕເອງ ນຸ່ງຜ້າເກົ່າໆ ເສົ້າໆ ໝອງໆ ແຕ່ວ່າຄັນມີທຳສີ່ປະການນີ້ ພິກຂຸກໍດີ ຄາລະວາດກໍດີ ປິດກັ້ນອະບາຍໄດ້ແລ້ວ ບໍ່ຕົກນະລົກ ບໍ່ໄດ້ໄປເກີດເປັນຜີເຜດ ບໍ່ໄດ້ເກີດເປັນສັດເດຍລະສານ ອະສຸລະກາຍອີກຕໍ່ໄປ. ເພິ່ນເອີ້ນວ່າ ຄັນປະກອບພ້ອມດ້ວຍທຳສີ່ປະການນີ້ ເປັນຜູ້ໄດ້ດວງຕາເຫັນທຳ ເປັນຄຸນທຳຂອງຄວາມເປັນພະໂສດາບັນ ເປັນຜູ້ບໍ່ມີຄວາມຕົກຕ່ຳເປັນທຳມະດາ ເປັນຜູ້ທ່ຽງແທ້ຈະບັນລຸສຳໂພທິ ຫຼືວ່າຕັດສະຮູ້ໃນເບື້ອງໜ້າ. ນີ້ຕ້ອງຈື່ດີໆ. ທຳສີ່ປະການອັນໃດ? ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ. ຟັງດີໆ ຕົວນີ້ນະ ເຫຼື້ອມໃສໃນພະພຸດທະເຈົ້າ ຊະນິດວ່າບໍ່ຫວັ່ນໄຫວຄອນແຄນ. ເຖິງພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງອັນສູງສຸດຕະຫຼອດຊີວິດນະ. ແລ້ວກໍເພິ່ນພັນລະນາພຸດທະຄຸນ ເໝືອນເຮົາສູດອິຕິປິໂສຫັ້ນແຫຼະ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້າເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ເປັນຜູ້ໄປແລ້ວໂດຍດີ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງນະ. ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ ເປັນຜູ້ຮູ້ຜູ້ຕື່ນ ຜູ້ເບີກບານດ້ວຍທຳ ເປັນຜູ້ມີຄວາມຈຳເລີນ ຈຳແນກທຳສັ່ງສອນສັດ. ອັນນີ້ເປັນພັນລະນາພະຄຸນຂອງພະພຸດທະເຈົ້າ ທີ່ເຮົາຈະຕ້ອງລະນຶກເຖິງພະຄຸນອັນສູງສຸດໃນພະອົງ. ຖ້າວ່າໂດຍຫຍໍ້ກໍຄືພະກະລຸນາທິຄຸນ, ພະວິສຸດທິຄຸນ ຫຼືວ່າພະປັນຍາຄຸນນະ. ນີ້ ອັນນີ້ຄືຄຸນຂອງພະພຸດທະເຈົ້າ. ຈັ່ງຊັ້ນ ເຮົາຕ້ອງມີສັດທາອັນຕັ້ງໝັ້ນບໍ່ຫວັ່ນໄຫວ ຄັນເວົ້າໂດຍຫຍໍ້ກໍໃນພະພຸດ ໜຶ່ງ ສອງ ໃນພະທຳ ສາມ ໃນພະສົງ. ໃນພະທຳກໍພັນລະນາຄຸນພະທຳ ດັ່ງທີ່ເຮົາສູດກັນ ສະວາກຂາໂຕ ພະຄະວະຕາ ທຳໂມ ນະ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າ ຕລັດໄວ້ດີແລ້ວ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ຕົນເອງນະ ດ້ວຍຕົນເອງນະ ຈົນຮອດວິນຍູຫິຕິນະ. ອັນນັ້ນແຫຼະ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ. ແລະ ຕໍ່ມາຂໍ້ທີສາມ ກໍມີຄວາມເຫຼື້ອມ ອະລິຍະສາວົກ ເປັນຜູ້ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ ວ່າພະສົງສາວົກອົງພະຜູ້ມີພະພາກເຈົ້າປະຕິບັດດີແລ້ວ ປະຕິບັດກົງແລ້ວ ເໝືອນເຮົາສູດໃນສັງຄະຄຸນນັ້ນແຫຼະ ອັນດຽວກັນເລີຍ ຈົນຮອດເປັນນາບຸນຂອງໂລກ ບໍ່ມີນາບຸນອື່ນຍິ່ງກວ່າ. ອັນນີ້ເຮົາກໍເຄີຍສູດແມ່ນບໍ່? ເຮົາກໍສູດໄດ້ດ້ວຍແມ່ນບໍ່? ຕອນເຊົ້າກໍ ໂຍ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ. ຕອນແລງມາກໍເລີ່ມແຕ່ຕັ້ງໂຄໄປກໍ ອິຕິປິໂສ ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ກໍວ່າ ສະວາກຂາໂຕ ສຸປະຕິປັນໂນ ອັນດຽວກັນ. ແຕ່ຄວາມສຳຄັນມັນນີ້ວ່າ ໂຕຂຶ້ນຕົ້ນເອົາວ່າ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວນີ້ ໂຕນີ້ ຕ້ອງເຂົ້າໃຈໂຕນີ້ຄັກໆ. ປຸຖຸຊົນເຮົານະ ມັນຍັງຫວັ່ນໄຫວ ບໍ່ຕັ້ງໝັ້ນໃນພະລັດຕະນະໄຕເທົ່າທີ່ຄວນ. ຍັງບໍ່ເຕັມ 100% ແຫຼະ ໄປງ່າຍໆຊະ. ເພາະມັນເປັນທຳມະດາຂອງປຸຖຸຊົນ ເພາະບໍ່ທັນໄດ້ບັນລຸ ບໍ່ທັນໄດ້ດວງຕາເຫັນທຳ ມັນຈັ່ງໄປນັບຖືສິ່ງອື່ນໆນອກສາສະໜາຢູ່ ແມ່ນບໍ່ແມ່ໃຫຍ່? ບໍ່ສຳບາຍມາຈັກໜ້ອຍກໍໄປຫາເບິ່ງນັ້ນເບິ່ງນັ້ນເບິ່ງນີ້ ໄປຫາໝໍດູໝໍເດົາ ໝໍທົງໝໍທຽມ ແມ່ນບໍ່? ແມ່ນຫຍັງເຮັດ ແມ່ນຫຍັງຊູນນໍ ເພິ່ນວ່າ. ແນ່ ກໍສະແດງວ່າສູງຂຶ້ນ. ຄົນເຮົາກໍວ່າ ເພິ່ນວ່າຜູ້ຍັງຍຶດຫັ້ນນະ ເພາະສ່ວນໃຫຍ່ແຫຼະ ອັນນີ້ນະ. ເຮົາຈະບອກ ເຫັນບໍ່ ເຮົາໄດ້ຍິນຂ່າວລືຢູ່ຫັ້ນ ກໍໄປແລ້ວຫັ້ນນະ. ອາຈານນັ້ນດີ ອາຈານນີ້ດັງ ໝໍນັ້ນດີຈັ່ງຊັ້ນ ໝໍນີ້ດີຈັ່ງຊີ້. ເພິ່ນຊິແຕ່ງແກ້ເສຍເຄາະ ສືບຊະຕາລາສີ ເສີມດວງໃຫ້ເຮົາ ໄປແລ້ວ ຫາຂໍເຄື່ອງລາງຂອງຂັງ ຄາຖາ ຜ້າຍັນ ເຄື່ອງບູຊົມບູຊາ ອັນນັ້ນອັນນີ້ນະ ແນວມັນຫວັ່ນໄຫວໄປນະ ຕາມກະແສ ຕາມເອີ້ນວ່າມຸງຄຸນພາຍນອກ, ມຸງຄຸນຕື່ນຂ່າວ ເຫັນບໍ່? ມຸງຄຸນພິທີ ວັດຖຸມຸງຄຸນນັ້ນນີ້ ຖືເລີກພານາທີ ຖື ໄປເບິ່ງໝໍດູໝໍເດົາ ຄືເວົ້າມາແລ້ວ ໝໍທົງໝໍທຽມສາລະພັດ ຊົງເຈົ້າເຂົ້າຜີ ປຸຖຸຊົນເຮົາມັນຫວັ່ນໄຫວ ແມ້ແຕ່ບໍ່ຕ້ອງເວົ້າວ່າເລື່ອງຊິເຈັບເປັນ ຄືຂໍ້ຫາມຍາມຮ້າຍອັນນັ້ນ ຂະໜາດຢາກໄດ້ຊື່ໆນີ້ກໍຍັງໄປເລີຍນະ ຢາກໄດ້ຊື່ໆ ຢາກລວຍນີ້ກໍໄປແລ້ວ ແມ່ນບໍ່? ໄປຫາສ່ຽງໂຊກ ໄປຫາຂໍດູ ເສີມດວງ ເສີມຊະຕາ ໄປຫາແຕ່ງແກ້ ເຮັດຈັ່ງໃດມັນບໍ່ລວຍ ມັນບໍ່ຄືຊວຍເນາະ ຢາກໃຫ້ມັນໂຊກ ຢາກໃຫ້ມັນໄດ້ຫຼາຍໆ ກໍໄປແຫຼະ ນັ້ນ ກະເຊີນຊິເຈັບໄຂ້ປ່ວຍເປັນ ເກີດອຸບັດຕິເຫດເພດໄພ ມີບັນຫາໃນຊີວິດ ກໍແຮ່ງໄປແລ້ວບາດນີ້ ຢາກໃຫ້ມັນວິດເຄາະ ແມ່ນບໍ່? ນັ້ນ ອັນນັ້ນແຫຼະລັກສະນະຂອງປຸຖຸຊົນເຮົາ ມັນເລີຍຫວັ່ນໄຫວຄອນແຄນ ມັນຍັງຫວັ່ນໄຫວຄອນແຄນ ແຕ່ພະອະລິຍະເຈົ້າເພິ່ນບໍ່ຫວັ່ນໄຫວຄອນແຄນ. ນັ້ນແຫຼະ ເຊື່ອໝັ້ນໃນພະລັດຕະນະໄຕຢ່າງບໍ່ຫວັ່ນໄຫວ ຕັ້ງໝັ້ນບໍ່ຫວັ່ນໄຫວເດ້. ຊະນິດວ່າເຖິງພະລັດຕະນະໄຕແບບຊະນິດວ່າເອົາຊີວິດ ມອບກາຍຖວາຍຊີວິດເລີຍແຫຼະນະ. ຍາທ່ານມັກອັນໜຶ່ງ ຄຳສູດແຕ່ກີ້ ໄຫວ້ພະອັນ ທຳວັດພະຫັ້ນນະ ໄຫວ້ພະແບບບູຮານລາວເຮົານັ້ນ ບັດໄປເບິ່ງຄຳແປມັນລະມ່ວນໆ ຄັກໆ ໂຍ ສັນນິສິໂນ ແຕ່ກີ້ຫຼິ້ນທຳນອງໄດ້ມ່ວນຄືຫຍັງນີ້ສູດ ພຸດທັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ນາດຖິເມ ສະລະນັງ ອັນຫຍັງນະ. ເປັນເນນນ້ອຍແຕ່ກີ້ ໂອ້ຍ ສູດມ່ວນ ຫາກແປບໍ່ໄດ້ດອກ ຖືກແດ່ບໍ່ຖືກແດ່ ເວົ້າປານຍາພໍ່ ສູດຄູ່ມື້ຈົນຈື່. ຫາກມາເບິ່ງແມ່ມັນ ໂອ້ຍ ມັນຕົກຫຼາຍ ຂອງແນວຈື່ ຈື່ໄດ້ຍິນເພິ່ນ ໄດ້ຍິນເລື້ອຍຊື່ໆ ຫາກບໍ່ໄດ້ອ່ານແມ່ມັນ ໄດ້ມາເລົ່າຄືນ ບາດນີ້ມັນຕົກ ມັນຜິດຫຼາຍ. ບັດມາເຫັນຄຳແປມັນ ໂອ້ ຊາບຊຶ້ງເລີຍ. ພຸດທັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ຂ້ານ້ອຍຂໍເຖິງພະພຸດທະເຈົ້າເປັນທີ່ເພິ່ງຕະຫຼອດຊີວິດ ຕາບເທົ່າເຖິງນິບພານ. ນາດຖິເມ ສະລະນັງ ອັນຍັງ ທີ່ເພິ່ງອື່ນຂອງຂ້ານ້ອຍບໍ່ມີ. ພຸດໂທ ເມ ສະລະນັງ ວະລັງ ສະລະນັງ ວະລັງ ພະພຸດທະເຈົ້າເປັນທີ່ເພິ່ງສູງສຸດ. ເອເຕນະ ສັດຈະວະເສນະ ດ້ວຍການກ່າວຄຳສັດຈະນີ້ ໂຫຕຸເມ ຊະຍະມັງຄະລັງ ຂໍໄຊຊະນະອັນເປັນມົງຄຸນຈົ່ງເກີດມີແກ່ຂ້າພະເຈົ້າ ແກ່ຂ້ານ້ອຍດ້ວຍເທີດ. ສຸດຍອດເລີຍ. ວັກທີສອງກໍ ທຳມັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ອັນນີ້ຄືກັນ. ຂ້ານ້ອຍຂໍເຖິງພະທຳວ່າເປັນສະລະນະຕະຫຼອດຊີວິດ ຕາບເທົ່າເຖິງນິບພານ. ຄຳແປຄືກັນ. ວັກທີສາມກໍ ສັງຂັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ຂ້ານ້ອຍຂໍເຖິງພະສົງເປັນສະລະນະ ເປັນທີ່ເພິ່ງຕະຫຼອດຊີວິດ ຕາບເທົ່າເຖິງນິບພານ. ນີ້ເໝືອນກັບປະຕິຍານຕົນວ່າ ຂໍເອົາພະພຸດ ພະທຳ ພະສົງເທົ່ານັ້ນເປັນທີ່ເພິ່ງອັນສູງສຸດຕະຫຼອດຊີວິດ, ບໍ່ມີທີ່ເພິ່ງອື່ນປະເສີດກວ່າພະພຸດ ພະທຳ ພະສົງອີກແລ້ວ. ນີ້ເຫັນບໍ່? ເຊື່ອໝັ້ນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງຢ່າງແນ່ນອນ. ບໍ່ມີອັນໃດປະເສີດກວ່າ. ປຸຖຸຊົນເຮົາມັນເໝືອນກັບວ່າ ຄືບໍ່ເຊື່ອເຕັມຮ້ອຍ, ຕ້ອງໄປຫາທີ່ເພິ່ງອື່ນມາເສີມອີກ. ເໝືອນກັບໝໍເພິ່ນໃຫ້ພອນນັ້ນແຫຼະ. ຂໍອຳນາດຄຸນພະພຸດ ພະທຳ ຄຸນພະສົງ ສິ່ງສັກສິດໃນສາກົນລະໂລກພຸ້ນນະ. ຍັງໄປເອົາແນວອື່ນອີກ ໃນສາກົນລະໂລກ. ໂອ້ໂຫ ຂົນມາເບິດເລີຍ. ແລ້ວ ທວະບຸດເທວະດາ ອິນພົມຍົມຍັກ ຂອງເຄື່ອງລາງຂອງຂັງອີ່ຫຍັງເອົາມາໝົດເລີຍ. ເອົ້າ ສິ່ງສັກສິດໃນສາກົນລະໂລກພຸ້ນນະ. ສະແດງວ່າພະລັດຕະນະໄຕນີ້ຍັງບໍ່ພໍ ຍັງບໍ່ປະເສີດພໍ ຍັງບໍ່ຂັງພໍ ກໍເລີຍໄປເອົາແນວອື່ນມາອີກ ເຫັນບໍ່? ທີ່ຈິງແລ້ວ ພະພຸດ ພະທຳ ພະສົງນັ້ນ ມີຄຸນອັນສູງສຸດ ບໍ່ມີອັນໃດຈະປະເສີດທໍ່ໃນໂລກະທາດອັນນີ້ແລ້ວ. ແຕ່ພະພຸດທະເຈົ້າຢ່າງດຽວກໍຍັງບໍ່ມີຜູ້ໃດທຽບທານກັບເພິ່ນໄດ້ແລ້ວ ໃນໂລກະທາດອັນນີ້ນະ. ຄວາມປະເສີດຂອງເພິ່ນນະ ພະຄຸນຂອງເພິ່ນນະ ບໍ່ມີຜູ້ໃດທຽບທານໄດ້ແລ້ວຫັ້ນນະ. ຈັ່ງຊັ້ນ ຄັນເຮົາເຂົ້າເຖິງພະພຸດທະເຈົ້າ ພະທຳ ພະສົງຢ່າງໝັ້ນຄົງບໍ່ຫວັ່ນໄຫວອີ່ຫຼີນັ້ນແຫຼະ ເປັນເຄື່ອງໝາຍວ່າຄວາມເປັນພະໂສດາບັນນະ. ຈັ່ງຊັ້ນ ມັນຈະໄປໂຍງໃສ່ວ່າຕ້ອງລະວິຈິກິດສາ ສີລະພັດຕະປະລາມາດ ໂດຍສະເພາະສີລະພັດຕະປະລາມາດນີ້ ຄວາມຖືສິນພົດ ຂໍ້ປະຕິບັດ ຫຼືວ່າຮີດຄອງປະເພນີສືບສານກັນມາຢ່າງງົມງາຍ. ໝາຍຄວາມວ່າລະຄວາມງົມງາຍໄດ້ ເພາະເປັນຜູ້ຕັ້ງໝັ້ນໃນພະລັດຕະນະໄຕ. ຫັ້ນເດ ມັນໄປຫັ້ນໄດ໋ບາດນີ້ ຕ້ອງໂຍງໃສ່ສັງໂຍດທີ່ເພິ່ນລະໄດ້. ຄັນຊັ້ນເຮົາຊິບໍ່ເຫັນວ່າມັນກ່ຽວກັນແນວໃດ. ການທີ່ມັນລະບໍ່ໄດ້ກໍເປັນຫຍັງ ມັນຍັງໄປຍຶດຕິດຢູ່ ກໍຍັງເປັນປຸຖຸຊົນ. ເອົາຕົວນີ້ມາຕອບແທນໂລດ. ເປັນຫຍັງເຮົາຈຶ່ງລະບໍ່ໄດ້ ຍັງໄປຍຶດຖືສິ່ງອື່ນໆຢູ່? ເພາະຍັງເປັນປຸຖຸຊົນເທົ່ານັ້ນເອງ ຍັງຂ້າມພົ້ນໄປບໍ່ໄດ້ ເຫັນບໍ່? ແຕ່ວ່າຄັນເຮົາຢາກບຳເພັນບາດນີ້ເພື່ອມັກຜົນ ມັນກໍຕ້ອງໄດ້ລະເດ້ ແມ່ອອກເດ້. ຄວາມຍຶດຖືເຫຼົ່ານັ້ນຕ້ອງໄດ້ລະເດ້. ບໍ່ແມ່ນຍັງໂຫຍຫາຢູ່ແມ່ນບໍ່? ຫຼືໄດ້ຍິນຂ່າວລືຂ່າວດັງກໍຍັງໄປຢູ່ຈັ່ງຊີ້ ກໍສະແດງວ່າເຮົາຫວັ່ນໄຫວແລ້ວນະ. ຍັງບໍ່ຕັ້ງໝັ້ນໃນພະລັດຕະນະໄຕແລ້ວ ຍັງຫວັ່ນໄຫວຢູ່. ປັດໄຈເຄື່ອງລໍ້ວ່າຢາກໃຫ້ໄດ້ໂຊກ ຢາກໃຫ້ແກ້ຊວຍ ຫຼືຮັບໂຊກ ຢາກຊິລ່ຳຊິລວຍ ຊັ້ນ ມັນຈູງໃຈ. ໄດ້ຍິນຂ່າວ ໂອ້ຍ ໄປແລ້ວເວີຍ ຄືຂໍໄດ້ຂໍດີແທ້ ເຮົາກໍຢາກໄປຂໍນຳໝູ່ກ່ອນນາ ເຮົາວ່າແນວ ໄປເດ້ ເຫັນບໍ່ ມັນຫວັ່ນໄຫວເດ້ນະ. ໄປ ໂອ້ຍ ມັນໄປລ້າໆ ເສຍເງິນ ເຖິງຄ່າເດີນທາງ ເຖິງຄ່າບ້າງຄ່າຄາຍເຂົາອີກ ນັ້ນ. ຈັກໃຜໄດ້ກ່ອນບາດນີ້ ລະຫວ່າງຜູ້ໄປກັບຜູ້ເຮັດພິທີ ເຂົາເຈົ້າບໍ່ໄດ້ໄດ້ກ່ອນນະ. ນີ້ເດີ ເຮົາຕ້ອງເບິ່ງ. ແຕ່ບາດນີ້ ອັນນີ້ຕ້ອງມີສັດທາຕັ້ງໝັ້ນ ບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງເນາະ ຊະນິດວ່າມອບກາຍຖວາຍຊີວິດເລີຍແຫຼະ. ມີພະລັດຕະນະໄຕເປັນສະລະນະອັນສູງສຸດ ບໍ່ມີສິ່ງອື່ນເປັນທີ່ເພິ່ງ ເອົາພະພຸດ ພະທຳ ພະສົງເປັນທີ່ເພິ່ງອັນສູງສຸດໃນຊີວິດ. ແຕ່ຂໍ້ທີສີ່ນີ້ ມີສິນ ສິນຫ້ານີ້ໄດ໋ ແມ່ອອກ ພໍ່ອອກ ພະໂສດາບັນມີສິນຫ້ານີ້ໄດ໋. ຄັນເປັນຄາລະວາດຍັງມີຄອບມີຄົວ ມີຜົວມີເມຍ ມີລູກມີເຕົ້າ ຍັງຊອກຢູ່ຫາກິນ ແຕ່ບໍ່ຜິດສິນຫ້າ ນັ້ນ ເຫັນບໍ່? ສິນຫ້ານີ້ບໍ່ລ່ວງເລີຍໄດ໋ບາດນີ້. ອະລິຍະສາວົກໃນທຳວິໄນນີ້ ເວັ້ນຂາດຈາກການຂ້າສັດ ເວັ້ນຂາດເລີຍເດ້ ເວັ້ນຂາດຈາກການລັກຊັບ ເວັ້ນຂາດຈາກການປະພຶດຜິດໃນກາມ ເວັ້ນຂາດຈາກການເວົ້າຕົວະ ເວັ້ນຂາດຈາກການດື່ມກິນຂອງມຶນເມົາ ຫຼືວ່າສຸລາເມໄລຂອງມຶນເມົາ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເປັນສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ນະ ເປັນສິນທີ່ພະອະລິຍະເຈົ້າພໍໃຈ ເປັນສິນທີ່ເປັນໃຫຍ່ ເປັນສິນທີ່ບໍ່ລູບຄຳດ້ວຍຕັນຫາ ແລະ ທິດຖິ, ເປັນສິນທີ່ເປັນໄປເພື່ອສະມາທິ. ເຫັນບໍ່? ນັ້ນ ເຫັນບໍ່? ສິນຫ້າເດ້ ແມ່ອອກພໍ່ອອກ ຫາກເພິ່ນບໍ່ຂາດເລີຍເດ້ ບໍ່ລ່ວງເລີຍເດ້. ພວກເຮົາມັນກໍເອົາແດ່ແຫຼະເນາະ ແມ່ນບໍ່? ມັນບໍ່ໄດ້ 100% ໄດ້ບາງຄັ້ງບາງຄາວ ລາງເທື່ອກໍບໍ່ໄດ້ຕັ້ງໃຈຮັກສາຊ້ຳ ຢູ່ໄປຕາມມີຕາມເກີດ. ຖ້າມັນເຜີກໍເອົາແດ່ ລ່ວງແດ່ນະ ນັ້ນ. ພໍ່ອອກແມ່ອອກເຮົານີ້ຢູ່ເປັນຊາວໄຮ່ຊາວນານີ້ນະ ບ້ານນອກຄອກນາເຮົານີ້ ຜິດສິນຂໍ້ໃດດຸກວ່າໝູ່ແມ່ອອກ? ເອົາຕັ້ງຄຳຖາມບາດນີ້ ໃນສິນຫ້ານີ້ ຜິດຂໍ້ໃດຫຼາຍກວ່າໝູ່ ດຸກວ່າໝູ່? ແມ່ໃຫຍ່ວ່າປານາເນາະ. ມີບໍ່ຂໍ້ອື່ນຜິດເລື້ອຍກວ່າໝູ່? ລະຫວ່າງສິນໃນຫ້າຂໍ້ນີ້ ຂໍ້ໃດມັກຂາດ ມັກຜິດຫຼາຍກວ່າໝູ່? ປານາ. ສຳຄັນເນາະ ປານານີ້ເນາະ. ຜິດສຸລາ. ອໍ ຜິດສຸລາບໍ່ຫຼາຍກວ່າໝູ່. ເລື້ອຍກວ່າໝູ່ເນາະ. ຂໍ້ອື່ນມີບໍ່? ຂໍ້ຂີ້ຕົວະເກັ່ງບໍ່ມີບໍ່? ບໍ່ທໍ່ສຸລາເນາະ. ມີບໍ່ແມ່ໃຫຍ່ທາງຫຼັງ ມີຂໍ້ໃດຜິດ ຄົນມັກຜິດເລື້ອຍ ໃນສິນຫ້າຂໍ້ນີ້? ຜິດຂໍ້ໃດຫຼາຍກວ່າໝູ່? ເລື້ອຍ ມັກຜິດເລື້ອຍ. ຄົນສ່ວນໃຫຍ່ ສ່ວນຫຼາຍມັກເຮັດຜິດ. ຂໍ້ໜຶ່ງຫັ້ນແຫຼະ. ຍິ່ງບ້ານນອກເຮົານີ້ແຮ່ງ ອາດຕະມາວ່າ 90% 99 ໂລດແຫຼະ ແມ່ນບໍ່? ເນາະ ໄປຫາຢູ່ຫາກິນນັ້ນເດ້ ຫາກົບ ຫາຂຽດ ຫາປູ ຫາປາ ຫາກຸ້ງ ຫາຫອຍ ຈັກວ່າຄູ່ມື້ແລ້ວນະ. ດຽວນີ້ໄຄໆແດ່ ເພິ່ນມີຊື້ມີຂາຍ ມີເຂົາເຮັດມາຂາຍ ມັນແລ້ວແລ້ວນະ ໄຄແດ່. ຄັນເພິ່ນບໍ່ໄດ້ຊື້ກິນໃນຮ້ານ ຫຼືເຂົາເຮັດມາ ໂອ້ຍ ມັນກໍລົງໄປຫາເອງແຫຼະເນາະ. ແຕ່ກີ້ແຮ່ງຫຼາຍແຮ່ງໄປແຫຼະ ບໍ່ໄດ້ຂອງກິນ ບໍ່ມີອັນໃດຄ້າງ ບໍ່ໄດ້ມີຂອງເກັບຂອງແຫ້ງ ເຂົ້າປ່າ ຍາມຝົນ ຍາມຈິລໍ ກໍຂຸດຈິລໍມາປົ່ນ ມາຂົ້ວ ຍາມແມງຈີນູນກໍໄປຫາແມງຈີນູນ ເຍືອງແລ້ວບາດນີ້ ສັ່ນຈັບແລ້ວ ແມ່ນບໍ່? ເພາະວ່າຄົນແຕ່ກີ້ເພິ່ນແຮ່ງບໍ່ໄດ້ສູ່ເອົາໄວ້ເກັບໃດ໋ ຍາມຢາກໄດ້ໄປຫາ. ບໍ່ມີຕູ້ເຢັນຄືຄູ່ມື້ນີ້. ບາງອັນກໍມີຢູ່ກຳມະວິທີເກັບໄວ້ ກໍຄືເຮັດປາແດກ ເຮັດປາແຫ້ງ ເຮັດປາສົ້ມ. ອັນນັ້ນກໍພໍເກັບໄວ້ຫຼາຍມື້ຢູ່. ມັນຈະກິນແຕ່ປາແດກຄູ່ມື້ໃດ ເພິ່ນບໍ່ຄັກ ຂ້ອຍວ່າ ຢາກໄດ້ສົດໆ ໃໝ່ໆ ໄປອີກ ເຮັດນັ້ນແຫຼະ. ຢາກກິນສັດປີກ ນົກໜູປູປີກ ໄປແຫຼະ ໄປຫາຍິງ ຫາໃສ່ແຮ້ວໃສ່ຫຍັງແຫຼະ ໃສ່ຫຼວງໃສ່ອັນນັ້ນແຫຼະ ຫາດັກຫານັ້ນເອົາແຫຼະ ນັ້ນແຫຼະ ຫາກິນນຳທຳມະຊາດ ໄດ້ຂ້າສັດຢູ່ເລື້ອຍແຫຼະ. ນີ້ ອັນນີ້ເຮົາຊິເຫັນໄດ້. ສ່ວນສຸລາເມກໍແມ່ນມີຢູ່ດອກ ກໍບາງຄົນ ບາງມື້ ບາງງານ ຍາມມີບຸນມີງານຈຶ່ງເອົາກັນຫຼາຍແດ່. ຄັນຢູ່ທຳມະດາກໍບໍ່ໄດ້ເອົາກັນດຸປານໃດ ນອກຈາກຜູ້ຕິດແລ້ວ. ຄັນຜູ້ແລ້ວມັນກໍຫ້ວຍ ເອົາຢູ່ຄູ່ມື້ແຫຼະ. ແຕ່ກໍສ່ວນໃຫຍ່ຄົນທຳການທຳງານ ກໍບໍ່ຄ່ອຍໄດ້ກິນດອກເວລາທຳງານນະ ອັນນີ້. ແຕ່ເອົາເລື້ອຍນີ້ ຄືບ້ານນອກເຮົານີ້ ເອົາຫາກິນຕາມທຳມະຊາດນີ້ ຢູ່ຂໍ້ທີໜຶ່ງແຫຼະ ດຸກວ່າໝູ່ນະ. ນະ ອັນນັ້ນແຫຼະມັນຍາກຊັ້ນແຫຼະ ແຕ່ວ່າຄັນຢາກບັນລຸຄືເວົ້າມາຫັ້ນ ຢາກເຖິງຄວາມເປັນພະໂສດາບັນ ຢາກປິດປະຕູອະບາຍໄດ້ ມັນຕ້ອງໄດ້ສັງວອນລະວັງເດ້ບາດ ຕ້ອງໄດ້ຮັກສາໃຫ້ໄດ້ເດ້ ໃຫ້ເຄັ່ງຄັດເດ້ ເພາະຄັນບັນລຸແລ້ວເພິ່ນບໍ່ລ່ວງເລີຍເດ້. ນີ້ມັນຕ່າງປຸຖຸຊົນເຮົາຢູ່ບ່ອນນີ້ ເພິ່ນບໍ່ລ່ວງເລີຍ ບໍ່ຕ້ອງບັງຄັບ ບໍ່ຕ້ອງຂົ່ມໃຈໃນການຮັກສາອີກ ມັນເປັນອັດຕະໂນມັດເລີຍນະ ເພິ່ນຈະບໍ່ລ່ວງເລີຍຕະຫຼອດຊີວິດນີ້ ບໍ່ມີຜູ້ໃດມາບັງຄັບຂູ່ເຂັນ ບໍ່ມີຜູ້ໃດຊື້ຈ້າງຈອບອອຍໃຫ້ເພິ່ນລ່ວງສິນຫ້າໄດ້ ນັ້ນອັດຕະໂນມັດໃນນັ້ນ. ນີ້ມັນຊິມີຄວາມສຸກຂະໜາດໃດ ຄັນແມ່ນເຮົາມີທຳຄືດັ່ງກ່າວມານີ້. ເພິ່ນຈະວ່າສົມບັດພະເຈົ້າຈັກກະພັດທຽບບໍ່ໄດ້ ບໍ່ເທົ່າກັບສ່ຽວທີ 16 ຂອງຄວາມສຸກທີ່ໄດ້ບັນລຸທຳອັນນີ້ ໂສດາບັນ. ເບິ່ງດູ ກໍແມ່ນຂອງ 16 ຢ່າງ ຫຼືວ່າຊິເປັນໄມ້ ຫຼືເປັນຜົມ ຜ້າຊີກ 11 16 ສ່ວນ ບໍ່ທໍ່ໜຶ່ງສ່ວນໃນ 16 ຫັ້ນ. ເບິ່ງດູ ຄວາມສຸກທີ່ເປັນພະເຈົ້າຈັກກະພັດນະ ບໍ່ສ່ຽວໜຶ່ງສ່ວນຂອງ 16 ສ່ວນ ຄັນແບ່ງຫຍັງອອກໄປກໍໄດ້ ພຸ້ນໃດ ເພາະວ່າຄວາມສຸກທີ່ໄດ້ຈາກຊັບສົມບັດອັນເປັນຂອງມະນຸດ ຫຼືເປັນຂອງທິບ ເປັນຂອງເທວະດາກໍຕາມ ມັນຍັງບໍ່ພົ້ນອະບາຍ ຍັງຈະຕົກຕ່ຳໄປຕົກນະລົກ ເປັນເປດ ເປັນສັດເດຍລະສານ ອະສຸລະກາຍໄດ້ຢູ່. ແຕ່ພະໂສດາບັນຜູ້ໄດ້ດວງຕາເຫັນທຳແລ້ວ ປິດປະຕູອະບາຍໄດ້ແລ້ວ ບໍ່ໄດ້ໄປເກີດໃນນະລົກ ບໍ່ໄດ້ເປັນສັດເດຍລະສານ ບໍ່ໄດ້ເປັນເປດ ເປັນອະສຸລະກາຍອີກເລີຍ ຈະໄດ້ເກີດແຕ່ໃນມະນຸດກັບເທວະດາເທົ່ານັ້ນ. ຢ່າງຊ້າກໍເຈັດຊາດ ກໍຈະໄດ້ເຖິງຄວາມເປັນພະອະລະຫັນ ຫຼືເຖິງນິບພານ. ຢ່າງກາງກໍສາມຊາດ ຢ່າງໜ້ອຍກໍຊາດດຽວ ໄດ ຢູ່ໃນລະຫວ່າງໜຶ່ງຊາດ ສາມຊາດ ທີ່ຍັງກັບມາເກີດອີກຢູ່ນີ້ນະ ຫຼືເຈັດຊາດ ແມ່ນຢູ່ໃນພູມມະນຸດ ແລະ ເທວະດາເທົ່ານັ້ນ ບໍ່ໄດ້ໄປເກີດເປັນສັດນະລົກ ເປັນເປດ ອະສຸລະກາຍ ສັດເດຍລະສານອີກຕໍ່ໄປ ປິດປະຕູອະບາຍທັງສີ່ໄດ້ແລ້ວ. ນີ້ມັນຕ່າງປຸຖຸຊົນຢູ່ໝ່ອງນີ້ໄດ໋ ບາດນີ້ໄດ໋. ສ່ວນປຸຖຸຊົນເຮົານີ້ ໂອ້ຍ ຍັງຈະຕ້ອງວຽນວ່າຍຕາຍເກີດໃນວັດຕະສົງສານນັບຊາດບໍ່ຖ້ວນ ຂຶ້ນໆລົງໆ ຢ່າງສູງສຸດ ຄັນຈະເລີນສະມະຖະກຳມະຖານ ຈະເລີນຊານ ກໍໄປເກີດໃນພົມມະໂລກ ອາຍຸຍືນພວກນີ້ ນັບເປັນໂກດເປັນກັບພຸ້ນແຫຼະ ເປັນກັບເປັນກັນ ແຕ່ວ່າກໍບໍ່ພົ້ນອະບາຍຄືເກົ່າ ຄັນເບິດບຸນໃນພົມມະໂລກ ຫຼືໃນສະຫວັນກໍໄດ້ເດ້ ບາບກຳຕາມທັນກໍໄປຕົກນະລົກ ໄປເປັນຜີເຜດ ເປັນສັດເດຍລະສານ ອະສຸລະກາຍ ນະ. ນີ້ມັນຕ່າງກັນຢ່າງນັ້ນ. ຄັນສາຍທີ່ເປັນພະອະລິຍະນີ້ ໄດ້ດວງຕາເຫັນທຳແລ້ວນີ້ ໄປເກີດໃນມະນຸດກໍບໍ່ຕົກອະບາຍ ໄປເກີດເປັນເທວະດາໃນຊັ້ນໃດໆ ຫຼືຮອດພົມມະໂລກ ກໍບໍ່ຕົກອະບາຍອີກແລ້ວ. ນີ້ມັນຕ່າງຢູ່ໝ່ອງນີ້ເດ້ບາດນີ້ເດີ ປິດປະຕູອະບາຍທັງສີ່ໄດ້ແລ້ວ ນັ້ນ ໃນກະໜ້າສຶກສາເດີ ພໍ່ອອກແມ່ອອກເນາະ ຂອງພໍ່ອອກແມ່ອອກເລີຍ ສະໄໝພຸດທະເຈົ້າຍັງ ພະອົງຍັງຊົງພະຊົນຢູ່ນະ ສະໄໝພຸດທະການນະ ຜູ້ທີ່ເປັນໂສດາບັນນີ້ເປັນຄາລະວາດນະ ຫຼາຍກວ່າພະສົງນະ. ເປັນຫຍັງຈັ່ງຫຼາຍກວ່າ? ພໍ່ອອກແມ່ອອກບັນລຸທຳເປັນໂສດາບັນ ເປັນຫຍັງຫຼາຍກວ່າພະສົງ? ເອົາຕັ້ງຄຳຖາມບາດນີ້ ເປັນຫຍັງພະສົງຈັ່ງບໍ່ຫຼາຍເທົ່າພໍ່ອອກແມ່ອອກ? ບໍ່ແມ່ອອກ ຄິດເບິ່ງດູ ແມ່ໃຫຍ່ ຜູ້ບັນລຸທຳເປັນໂສດາບັນ ເປັນພໍ່ອອກແມ່ອອກ ຫຼາຍກວ່າຍາຄູ ຫຼາຍກວ່າພະສົງສາມະເນນ. ເປັນຫຍັງຈັ່ງຫຼາຍກວ່າ? ຮະ? ເປັນຫຍັງຈັ່ງບັນລຸໄດ້ຫຼາຍກວ່າ? ພະສົງທຳຜິດນີ້ແຫຼະ ພະສົງທຳຜິດ ຕາຍຄັກໆ ບັດນີ້ເຮົາ ບັດນີ້ ຈົວນ້ອຍຂ້ອຍຜິດເບິດບັດນີ້ ພະສົງບໍ່ໄດ້ບວດຫຼາຍບໍ່ຈັກ. ຖືກຕ້ອງ ຂໍ້ນີ້ແຫຼະ ເພາະພະສົງສາມະເນນໜ້ອຍກວ່າພໍ່ອອກແມ່ອອກ. ພໍ່ອອກແມ່ອອກຫຼາຍກວ່າ ກໍບັນລຸທຳທີ່ເປັນໂສດາບັນຂັ້ນຕົ້ນກໍຍ່ອມຫຼາຍກວ່າ. ຄົນປະລິມານໜ້ອຍ ເພິ່ນຊິບັນລຸທຳໄດ້ຫຼາຍກວ່າແນວໃດ? ເຖິງພະເນນບັນລຸເບິດຄູ່ຄົນຢູ່ໃນນີ້ ກໍບໍ່ທໍ່ພໍ່ອອກແມ່ອອກ ຂອງພໍ່ອອກແມ່ອອກຫຼາຍກວ່າ ແມ່ນບໍ່? ແນ່ ນັ້ນນະ ຍົກຕົວຢ່າງ ກໍສົມມຸດວ່າ ຄົນມາເບິດນີ້ ມາ 10,000 ແມ່ອອກມາ ພໍ່ອອກມາຟັງເທດນີ້ ພະພຸດທະເຈົ້ານະ ບັນລຸທຳສະ 1,000 ພະເນນພັດ 500 ບັນລຸທຳ 300 ຈັ່ງຊີ້ນະ ເຮັດແນວໃດກໍບໍ່ສູ້ແມ່ອອກນະ. ອັນເປັນນັ້ນໄດ໋ ຂອງປະລິມານມັນໜ້ອຍ ຊິໄປທໍ່ຈັກເທື່ອເນາະ. ບັນລຸອໍລະຫັນໝົດຄູ່ອົງກໍບໍ່ທໍ່ແມ່ອອກພໍ ກໍມັນຫຼາຍກວ່າ ແນວນັ້ນ. ແຕ່ວ່າກໍແລ້ວແຕ່ຊັ້ນພູມຂອງໃຜມັນໃນການບັນລຸມັນຕ່າງກັນເນາະ. ພະສົງບັນລຸໂສດາບັນກໍມີ ບັນລຸສະກິທາຄາ ອະນາຄາ ອະລະຫັນກໍມີ ຜູ້ບໍ່ບັນລຸກໍມີຄືກັນ ແຕ່ປະລິມານມັນໜ້ອຍກວ່າຍາດໂຍມ ກໍທຳມະດາເນາະ. ຜູ້ບັນລຸທຳຂັ້ນຕ່ຳນັ້ນມີຫຼາຍກວ່າຜູ້ບັນລຸທຳຂັ້ນສູງເດ້. ຜູ້ບັນລຸທຳສູງຂຶ້ນແຮ່ງໜ້ອຍລົງ ໜ້ອຍລົງ ເພາະບາລະມີມັນ ຜູ້ທີ່ເຖິງພ້ອມນັ້ນມັນໜ້ອຍນະ. ເຊັ່ນ ພະໂສດາບັນນີ້ມີຫຼາຍກວ່າພະສະກະທາຄາມີ, ພະສະກະທາຄາມີກໍມີຫຼາຍກວ່າພະອະນາຄາ, ພະອະນາຄາກໍມີຫຼາຍກວ່າພະອະລະຫັນ. ພະອະລະຫັນກໍມີຫຼາຍກວ່າພະປັດເຈກະພຸດທະເຈົ້າ, ພະປັດເຈກະພຸດທະເຈົ້າກໍມີຫຼາຍກວ່າພະພຸດທະເຈົ້າ. ພະພຸດທະເຈົ້າມີຈັກອົງ? ຮະ? ອຸບັດຂຶ້ນມາໃນໂລກແຕ່ລະເທື່ອມີຈັກອົງ? ອົງດຽວ. ຫັ້ນ ເຫັນບໍ່? ຜູ້ປະເສີດສຸດແຮ່ງໜ້ອຍ ອົງດຽວເລີຍ. ນັ້ນແຫຼະ ຈັ່ງຊັ້ນ ປຸຖຸຊົນຫຼາຍກວ່າພະອະລິຍະເຈົ້າ, ຜູ້ບໍ່ໄດ້ບັນລຸນັ້ນຫຼາຍກວ່າ. ຍົກຕົວຢ່າງອັນນີ້ແຫຼະນີ້ ເຫັນບໍ່ ປະຕິບັດທຳນີ້ ຄົນບ້ານນາປົງນີ້ມີຈັກຄົນ ຈຳນວນຄົນບົນບ້ານນະ? ຫຶ? ບໍ່ແມ່ນຮອດພັນບໍ່? ຮອດບໍ່ 500? ຈັກຫຼັງຄານີ້? ຫຶ? ໝົດບ້ານຈັກຫຼັງຄາ? ບ້ານນາປົງເຮົາຈັກຫຼັງຄາເຮືອນ? ອ້າວ ຮອດບໍ່ 300? ຮະ? ໂອ້ 100 ກວ່າເນາະ. ຄັນ 100 ກວ່າ ສະເລ່ຍສອງຄົນ ເຮືອນໜຶ່ງສອງຄົນ 100 ນີ້ມັນກໍ 300 ຂຶ້ນໄປ ຫຼື 500 ພົນລະເມືອງແນ່. ບາງຄົນມາຈຳສິນຟັງເທດຫຼາຍປານໃດຫະ? ຮອດບໍ່ 100 ມາເບິດນີ້ເບິດບ້ານນະ? ບໍ່ຮອດເນາະ 40-50 ກໍຍັງບໍ່ໄດ້. ອັນນີ້ວ່າບ້ານອື່ນມານີ້ເດ້ນີ້ ແມ່ນບໍ່ນີ້? ນັ້ນ ເຫັນບໍ່? ອັນນັ້ນແລ້ວ ฉัນໃດຜູ້ໄດ້ບັນລຸທຳມັນກໍໜ້ອຍກວ່າປຸຖຸຊົນ. ເບິ່ງເອົາເທົ່ານີ້ກໍພໍ. ຜູ້ມາທາງນີ້ນະ ມາຈະເລີນວິປັດສະນາສະມະຖະກຳມະຖານນະ ເຫັນບໍ່? ໜ້ອຍ. ແລະການທີ່ຈະໄດ້ບັນລຸກໍແນວນີ້ແຫຼະ ອະນາຄົດນະ ກໍໜ້ອຍນະ. ມັນເປັນຈັ່ງຊັ້ນ ເຮົາບໍ່ແມ່ນເລື່ອງແປກປະຫຼາດເດີ ອັນວ່າ ໂອ້ຍ ຄົນຄືບໍ່ມາ ຄົນຄືບໍ່ຫຼາຍ ບໍ່ວ່າສະໄໝໃດຄືກັນ. ຈົນເຖິງທີ່ສຸດກໍແມ່ນແຕ່ການບັນລຸກໍໜ້ອຍ ເພາະຄົນມາທາງນີ້ມັນບໍ່ຫຼາຍ. ຄັນທາງຫຼິ້ນ ທາງກິນ ທາງເມົາ ທາງມ່ວນນະ ມັນຫຼາຍ. ເຮັດບຸນປະເພນີຂຶ້ນແມ້ນີ້ ເອົາໝໍລຳເລື່ອງມາເບິ່ງດູຫາ ຈົນບໍ່ມີບ່ອນຊິນັ່ງ ບໍ່ໄດ້ເດີນວັດນະ. ເຫັນບໍ່? ນັ້ນ ອັນນັ້ນມັນແນວສະໜອງກິເລດ ແນວບຸນໄປທາງຕ່ຳ ທາງມົວເມົາລຸ່ມຫຼົງ. ບໍ່ແມ່ນທາງນິບພານນະເນາະ. ນອກຈາກວ່າເປັນທາງນິບພານແລ້ວ ໄປອະບາຍພ້ອມແລ້ວນະ ເພາະມັນຜິດສິນ. ຜິດສິນໄດ໋ ເຮັດບຸນອັນນັ້ນນະ ຂ້າສັດ ບາງບ້ານກໍຂ້າແມ່ງົວໂຕຄວາຍ ກິນເຫຼົ້າເມົາຢາ ນັ້ນ ຂໍ້ຫ້າ ຂໍ້ໜຶ່ງກໍຜິດ ຂໍ້ຫ້າກໍຜິດ ຢາກເວົ້າເບິດຄູ່ຂໍ້ພຸ້ນແຫຼະ. ເທື່ອກໍຂີ້ລັກເອົາຂອງກັນໄປກໍມີ ຂອງເສຍ ລົດເສຍ ຕີກັນກໍມີນະ ດ່າກັນກໍມີ ຕົວະກໍຕົວະນະ. ຄືພໍ່ທ່ານວ່າລະ ໝໍລຳມັນຂີ້ຕົວະເດ້ ໝໍລຳພຸ້ນ ພໍ່ທ່ານງອຍເພິ່ນເທດນະ. ເກີດປາກັງອອກມານັ່ງຕຽງຄຳ ຕຽງຄຳເປັນຕຽງໄມ້ໄຜ່ ມັນຕົວະແຕ່ເປີດປາກັງ ມັນກໍຕົວະແຫຼະເພິ່ນວ່າ. ກະເຂົາກໍສົມມຸດຢູ່ດອກວ່າ ສົມມຸດນາມຕາມທ້ອງເລື່ອງ ຂ້າພະເຈົ້າຊື່ວ່າພະຍາພົມມະທັດ ເປັນພະຍາພົມມະທັດ ສະເຫວີຍລາຊະສົມບັດໃນເມືອງພາລານະສີເປັນເວລາມາດົນນານແລ້ວ. ເມືອງພາລານະສີຢູ່ທີ່ໃດນີ້? ບ້ານນາປົງ. ພະຍາພົມມະທັດ ທ້າວບຸນມີ ຂີ້ຕົວະ ມ່ວນລະ ນັ່ງເບິ່ງເຂົາຕົວະພຸ້ນນະ. ອັນນັ້ນແຫຼະ ກໍຊິໂດຍເຈດຕະນາຫຼືບໍ່ເຈດຕະນາ ມັນກໍຕົວະໃນຕົວ ຕົວະຫຼິ້ນກໍຕົວະ ນະ ກໍບໍ່ພໍເສຍຫາຍຫຍັງຫຼວງຫຼາຍດອກວ່າ ແຕ່ສົມມຸດເຂົາກໍບອກຢູ່ ແຕ່ມັນກໍຕົວະຢູ່ເອງ ຄົງບໍ່ແມ່ນຄວາມຈິງເນາະ. ຕົວະກັນ ຫຼອກກັນ ເວົ້າຫຍອກກັນ ຕົວະກັນ ມີແຫຼະ ເວົ້າບໍ່ສຸພາບ ເວົ້າເພີ້ ສອຍຈັ່ງຊີ້ ໂອ້ຍ ພະຍາຍ່ອຍເພິ່ນສອຍເນາະ. ບໍ່ໄດ້ອາຍພະຈັກດີ້ ໃນວັດໃນວາ ມີແຕ່ແນວເພີ້ໆນະ ເວົ້າແຕ່ໃນສົ້ງໃນສິ້ນເພິ່ນນັ້ນລະ. ນີ້ນະ ອັນນັ້ນມັນ ເອົາບຸນນັ້ນນະ ມັນເຈືອປົນດ້ວຍບາບນະ ຊິເຮັດຫຼາຍປານໃດກໍໄດ້ບາບໄປນຳ ມັນບໍ່ບໍລິສຸດນະ. ຈັ່ງໃດບຸນມັນຈັ່ງບໍ່ພາເຮົາຂຶ້ນເຮົາເກີນ ເຮັດຫຍັງກໍໄດ້. ເປັນຫຍັງຄືເຮັດບຸນຫຼາຍຢູ່ ມັນຄືບໍ່ຄ່ອຍຈະເລີນນຳເພິ່ນ? ຊິຈະເລີນກໍຄືຊ້າຄືຍາກແທ້. ມັນມີບາບດຶງໄວ້ ເຮັດບຸນບໍ່ບໍລິສຸດ ແມ່ອອກພໍ່ເອີຍ ລົງທຶນລົງຮອນບັກຫຼາຍໆ ແຕ່ວ່າບຸນເປັນຫຍັງບໍ່ຊົດບໍ່ຊ່ວຍ ຄືຄັນແມ່ນຮັ່ງກໍຊ້າ ຄັນແມ່ນຈະເລີນກໍຊ້າ ລ້າຫຼັງບ້ານເພິ່ນ ກໍແນວນັ້ນແຫຼະ. ສິນທຳມັນບໍ່ບໍລິສຸດ ມັນມີບາບປົນ ບາບມັນດຶງມັນຖ່ວງໄວ້ນະ. ນີ້ເພິ່ນພາເຮັດອັນນີ້ບຸນແທ້ ນີ້ບຸນບໍລິສຸດອັນນີ້ເດີ. ນີ້ນະ ບໍ່ໄດ້ກິນເຫຼົ້າເມົາຢາ ບໍ່ໄດ້ຮ້ອງລຳທຳເພງ ບໍ່ໄດ້ມົວເມົານຳອະບາຍະມຸກ ບໍ່ມີ. ບໍ່ໄດ້ມາຫຼິ້ນໝາກກຸ້ງໝາກໄກ່ ບໍ່ຫຼິ້ນໝາກກະລັອກກອກແກັກ ບໍ່ມີ ເຫັນບໍ່? ນັ້ນແຕ່ຜ້າ ເຄື່ອງລາງຂອງຂັງກໍບໍ່ໄດ້ເອົາມາແຈກໃນນີ້ ບໍ່ມີໃດ໋ ປະຕິບັດກຳມະຖານ. ຄັນໄປສຳນັກໃດແລ້ວມາປະຕິບັດທຳໄປນຳ ແຈກເຄື່ອງຂອງມຸງຄຸນ ເຄື່ອງລາງຂອງຂັງນຳ ບໍ່ຖືກແລ້ວນະ. ໂຄສະນາແຈກ ຫຼືວ່າເປີດຮ້ານຂາຍບູຊາເຊົ່ານັ້ນເຊົ່ານີ້ນຳໃນວັດນະ ເຊົ່າພະລຸ້ນນັ້ນລຸ້ນນີ້ ມາສ່ອງພະກັນກຶບຢູ່ນີ້ ບໍ່ແມ່ນນະ. ອາດຕະມາລະສັງເວດຄູ່ມື້ນີ້ ໄປຫຼາຍບ່ອນນະ ເພິ່ນມີແຜງໃຫ້ເຊົ່າບູຊາພະຫັ້ນນະ ຢູ່ບ້ານເພິ່ນພຸ້ນ ບໍ່ແມ່ນບ້ານເຮົາດອກ. ອັນຢູ່ໃນຕູ້ແກ້ວມີປະຫຼັດຂິກໃຫຍ່ນຳ ໄປຕັ້ງຢູ່ໃນຫັ້ນເດ້ ໃນຂ້າງຮ້ານພະອັນໃດ ສ່ຳແຂ້ງ ປະຫຼັດຂິກຄຳກໍມີ ປະຫຼັດຂິກເງິນກໍມີ. ວ້າຍ ຮູ້ຈັກບໍ່ ແມ່ອອກປະຫຼັດຂິກນະ? ເຈົ້ານ້ອຍຮູ້ບໍ່? ຫຶ? ຮູ້ຢູ່ເນາະ. ບໍ່ຮູ້ກໍເບິ່ງຂອງເຈົ້າຂອງກໍຮູ້ແຫຼະ. ຜູ້ຊາຍມີຄູ່ຄົນ. ນະ ແມ່ອອກລະບໍ່ມີ ແຕ່ມີເຈົ້າຂອງນະ. ນະ ກໍເອົາມາໃຫ້ບູຊາ. ຊິເວົ້າໃຫ້ຟັງໜ້ອຍໜຶ່ງ ປີໜຶ່ງໄປເດີນທຸດົງຢູ່ພາກເໜືອ ກໍຢູ່ບ້ານເພິ່ນພຸ້ນລະ ແລ້ວໄປແວ່ສັນເພນໃນຫັ້ນ ສັນຈັງຫັນ ບໍ່ສັນເພນ ແຕ່ມັນສວາຍລະ ເພາະເພິ່ນສັນສວາຍເພື່ອຊິເດີນຮອດ. ສັນແລ້ວກໍເລີຍພັກ ເຂົ້າໄປພັກຢູ່ວັດນັ້ນແຫຼະ ຂໍພັກຜ່ອນຕອນທ່ຽງ ມັນແດດຫຼາຍ ອາຈານຈະລານເຮົາແຫຼະເພິ່ນພາເດີນ ໄປພັກລະ ໃນສາລານະ ມັນມີຮ້ານພະຢູ່ເບື້ອງຂວາຈັ່ງຊີ້ແຫຼະ ນະ ແມ່ອອກ ຢູ່ໃນຮ້ານພະກໍຈັກແມ່ນຫຍັງແຫຼະ ຈັກແມ່ນແອບແມ່ນຫຍັງລະ ຕັ້ງເປັນແຖວຢູ່ ລາວວ່າມີຮອດຂີ້ເຫຼັກໄຫຼໃນຫັ້ນນະ. ແຕ່ວ່າພິເສດເລີຍ ປະຫຼັດຂິກໃຫຍ່ ສິວະລຶງ ວະ ສ່ຳຂັນໝາກເບັງນີ້ບໍ່ຈັກ ເອົາໝອນຮອງຄາງມັນສອງໜ່ວຍ ກາຍເທີເລີປານປືນໃຫຍ່ອອກມາ ແຕ້ມຍັນໃສ່ປາຍມັນອີກ ຄືເຮັດແນວກໍໄດ້ເດ້. ອາດຕະມາໄປກາບ ໂອ້ຍ ລົດ ກະຢ່າດອກເວີຍ ກາບພະ ບໍ່ໄດ້ກາບອັນນີ້ດອກ. ໂອ້ຍ ເລີຍຖາມເພິ່ນ ຫຼວງພໍ່ ເອົາມາໃສ່ອີ່ຫຍັງໃນນີ້ ອັນນີ້ນະ ວ່າຊັ້ນນະ. ໂອ້ຍ ລາວວ່າ ມັນຄືມັກແທ້ຄົນ ລາວວ່າ ມັນມັກຫຼາຍ ລາວເອົາມາໃຫ້ເຂົາໄຫວ້ຊະ ລາວວ່າ. ປາດ ໄປໄວ້ບ່ອນອື່ນຄົນລະບ່ອນໄຄແນ່ ບໍ່ໄວ້ຂ້າງຮ້ານພະເລີຍນະ. ປາຍປືນອອກມານອກພີ້ ເອົາໝອນສອງໜ່ວຍຮອງປາຍມັນທັງລຸ່ມ ຮອງຄາງມັນນະ. ອາດຕະມາກໍເລີຍເວົ້າຫຍອກເພິ່ນ ບ້າ ຫຼວງພໍ່ ທຳມະດາປືນນີ້ມັນມີລູກໄດ໋ວະ ມັນມີລູກສອງລູກ ຄັນມັນມີລູກນຳແຮງຊິຂັງ. ຫັ້ນນະ ກໍເລີຍເວົ້າຕໍ່ລອງໄປນຳເພິ່ນຊື່ໆດອກ ພໍໄດ້ຫົວ. ໃນນັ້ນແຫຼະ ໃນນັ້ນແຫຼະ ເບິ່ງວ່າໃນວັດໃນວາມັນບໍ່ໜ້າຊິເອົາມາ. ທີ່ຈິງຂອງພວກນີ້ ຂອງພວກຮິນດູແມ່ອອກ ຮິນດູເຂົາຖື ເຂົາໄຫວ້ສິວະລຶງ ຂອງພະສິວະ ອັນນີ້ນະ. ແຕ່ຊັ້ນກໍເຮົາໄປອິນເດຍນຳ ກົກໂພຢູ່ບ້ານເຮົານັ້ນ ຢູ່ນຳວັດນຳວານະ ສ້າງພະພຸດທະຮູບ ຮູບຮອຍໃສ່ ບາງບ່ອນກໍເອົາລືສີໃສ່ ອັນນີ້ກໍບໍ່ແມ່ນອີກແຫຼະ. ເມືອງອິນເດຍບໍ່ມີພະພຸດທະຮູບນະ ມີແຕ່ສິວະລຶງນັ້ນແຫຼະ. ເຂົາກໍໄປເຮັດແທ່ນສີ່ຫຼ່ຽມ ເປັນແຜ່ນຫີນ ເປັນຊີເມັນ ແລ້ວກໍເອົາຫີນດຳເຮັດກົມໆຂຶ້ນມາ ເຂົາກໍຂີດຫັ້ນຂີດນີ້ ເຂົາກໍບໍ່ໄດ້ເຮັດໃຫ້ຄືອີ່ຫຼີດອກ ເຮັດກົມໆ ແຕ່ວ່າຂີດເປັນຮູບ ເປັນກ້ານຈັກໜ່ອຍ ເພາະເປັນຮູບນະ. ຫີນດຳອັນນັ້ນບໍ່ແມ່ນຫຍັງເດ້ນະ ແມ່ນປາຄໍ່ໃຫຍ່ອັນນັ້ນແຫຼະ ເອົາໄປສຸບໄວ້ໃນແທ່ນສີ່ຫຼ່ຽມ ໃຫ້ເຮັດຮ່ອງໄຫຼມາໂຕ່ງເອົານ້ຳມັນ ແລ້ວເຂົາກໍເອົາດອກດາວເຮືອງນີ້ໄປຈີກ ໄປຈີກໃສ່ນ້ຳ ຄືເຮົາເຮັດນ້ຳມົນນີ້ແຫຼະ. ດອກໄມ້ປະຈຳຊາດອິນເດຍ ດອກດາວເຮືອງເດີ. ຈັ່ງຊັ້ນເຂົາຈີກ ຈີກນ້ຳໃສ່ຄືນ້ຳມົນນີ້ ນ້ຳນັ້ນເອົາໄປບູຊາ ເຂົາກໍໄປຫົດສິວະລຶງນະ ປາຄໍ່ໃຫຍ່ອັນນັ້ນນະ ນ້ຳໄຫຼລົງກໍເອົາມາແປະຫົວ ຂໍພອນ ລູບ ແລ້ວກໍແປະຫົວ ລູບອັນນັ້ນນະ ລູບສິວະລຶງເພິ່ນນະ ໄດ້. ລິງຄະກໍຂອງຜູ້ຊາຍ ສິວະກໍຂອງພະສິວະ ນັ້ນໄດ໋. ນະ ຂໍພອນນຳເພິ່ນ. ເຮົາຈະເຫັນເມືອງອິນເດຍຈຶ່ງມີເສົາຫີນຫຼາຍ ເສົາຫີນຕັ້ງລະປາຍສວຍໆ ກົມໆ ກໍໝາຍເຖິງພະສິວະລຶງນັ້ນແຫຼະ. ຈັ່ງຊັ້ນເຂົາຊິເຮັດຫີນເອກະລັກໃນການບູຊາຫຍັງ ແມ້ແຕ່ອ້ອມເຈດີພຸດທະຄະຍານະ ເຂົາຊິເຫັນຫີນດຳອັນນີ້ຫຼາຍ ຕັ້ງລຽງລາຍ. ນັ້ນແຫຼະຄື ສັນຍະລັກວ່າເຂົາບູຊາສິວະລຶງ ບູຊາຂອງພໍ່ ໃນນັ້ນໃດ໋ ຂອງຮິນດູ ສາສະໜາພຣາມໃດ໋. ນີ້ເຮືອນຫີນນີ້ກໍມີແຕ່ກີ້ ແຕ່ວ່າເຂົາ ຈັກໃຜຖອດໄປ ຍາທ່ານອາດບໍ່ເຄີຍເວົ້າ ຝຣັ່ງຖອດເອົາໄປ ຍັງແຕ່ຮູມັນ ຍັງແຕ່ຂອງນາງອີ່ຫຍັງ ອຸມາບໍ ພັນລະຍາເພິ່ນນະ ຍັງແຕ່ຮູຂອງຜູ້ຍິງ ຂອງຜູ້ຊາຍນະ ເຂົາຖອດໄປແລ້ວ ກັບຫ້ອງນ້ຳມັນຍັງເຫັນຢູ່ ຄັນໄປເຮືອນຫີນຊິເຫັນແທ່ນສີ່ຫຼ່ຽມນະ ແລະເປັນຮູທາງກາງນະ. ແຕ່ປາຄໍ່ໃຫຍ່ນີ້ເຂົາຖອດໄປແລ້ວ. ຄັນຊັ້ນໃຜເຫັນເຮືອນຫີນນັ້ນ ບໍ່ແມ່ນຂອງສາສະໜາພຸດເດີ ປາສາດຫີນວັດພູຄືກັນ ປາສາດຫີນອັງກໍວັດ ຢູ່ຂະເໝນ ຢູ່ສຽມຣຽບນະ ຄືກັນ ຂອງຮິນດູເບິດ ຂອງຂອມ ຂອງຮິນດູ ຂອງພຣາມ. ແຕ່ເມື່ອພຸດທະສາສະໜາມີອິດທິພົນ ຄົນສະໄໝໃດພະເຈົ້າຊີວິດຖືພຸດທະສາສະໜາ ກໍໄປປາບພວກຮິນດູເຂົາ ແລ້ວກໍເອົາວັດຖຸທາງພຸດທະສາສະໜາໄປປະດິດສະຖານໃສ່ ເອົາພະພຸດທະຮູບໄປໃສ່ ເອົາມາເປັນຂອງຕົວເອງບາດນີ້. ແຕ່ເດີມນັ້ນຂອງພາມເບິດ. ໃນເມື່ອຊາວພຸດມີອິດທິພົນກວ່າ ແລ້ວໄປເອົາສາສະນະສະຖານຂອງເຂົານະມາເປັນຂອງພຸດ ແລ້ວໄປເຮັດພະພຸດທະຮູບໃສ່ ເຮັດເຮືອນຫີນນະ. ທີ່ຈິງແຕ່ເດີມຂອງຮິນດູເດ້ນະ ສາສະໜາເປັນເທວາໄລ ເປັນບ່ອນໄຫວ້ພະເຈົ້າເຂົາ ໃນນັ້ນໄດ໋ ເປັນວັດຂອງຮິນດູ ຂອງພຣາມນະ. ໃນນັ້ນແຫຼະ ຍັງວ່າ ໂອ້ຍ ໄປເຫັນນີ້ກໍເປັນຕາສັງເວດ ມັນບໍ່ຄວນທີ່ຈະເອົາມາຢູ່ໃນວັດວາຂອງເຮົາເລີຍ. ເໝືອນກັບຂອງເຮົາບໍ່ດີພໍ ຍັງໄປເອົາຂອງເຂົາມາຫ້ອຍ ມາແຂວນ ມາໄຫວ້. ບາງບ່ອນຮອດສົມໂພດພຸ້ນໃດ໋ ເອົາມາໃສ່ນຳ ເອົາມາຫໍ່ໃຫ້ພະສົມໂພດສີວະລຶງ. ຊິເວົ້າໃຫ້ຟັງ ມີຄູບາອົງໜຶ່ງ ເພິ່ນເອົາມາຫ້ອຍແອວສາມອັນແມ່ອອກ. ເພິ່ນລາວເປີດຜ້າບ່ຽງໃຫ້ເບິ່ງ ໄປວັດເພິ່ນ ລາວເຂົ້າບໍລິວາດແລ້ວ ລາວໄປວັດເພິ່ນ ຢູ່ບ້ານເພິ່ນພຸ້ນແຫຼະ ບໍ່ອອກຊື່ບ້ານເມືອງເຂົາເຈົ້າດອກ. ໄປຢາມວັດຂະນ້ອຍ ເພິ່ນວ່າ ໄປ ອອກບໍລິວາດແລ້ວ ໄປຮອດວັດ ເພິ່ນເປີດຜ້າບ່ຽງໃຫ້ເບິ່ງ ຄືລູກປືນນີ້ແຫຼະ ໂຕຍາວກໍໃຫຍ່ສ່ຳນີ້ແຫຼະນີ້ ກົມໆນີ້ ຍາວຄາພີ້ ຈະຄາຝ່າມືພີ້ ຫ້ອຍທັງສົ້ນ ທັງກົກມັນ ເອົາປິ່ນປາຍລົງລຸ່ມ ໂຕນ້ອຍກໍສ່ຳນິ້ວມື ໂຕນ້ອຍສຸດສ່ຳນິ້ວກ້ອຍນີ້ແຫຼະ. ໂອ້ ປືນສາມລູກນະ. ອາດຕະມາກໍເລີຍຖາມ ເອົາມາເຮັດອີ່ຫຍັງ? ແຂວນແອວເຮັດພິສັງ? ຖາມເພິ່ນ. ຜົມກົວຜີ ລາວວ່າ ເຂົາວ່າມັນກັນຜີໄດ້. ຍາທ່ານກໍເລີຍວ່າ ໂອ້ ຜີກໍຢ້ານເນາະ ມັນຢ້ານອັນນີ້ບໍ່? ຖາມ. ຈັກແຫຼະ ເຂົາວ່າມັນກັນຜີໄດ້ ຂ້ານ້ອຍຢ້ານຜີກໍຖືໄດ້ ລາວວ່າ. ໂອ້ ພັດມາຖາມຍາທ່ານອີກເດ້ ເອົາບໍ່? ເພິ່ນວ່າ ບໍ່ ເພິ່ນວ່າ ບໍ່ເອົາດອກ ອັນນີ້ມັນຍັງຂອງປອມຕົວະ ຄັນຜີຢ້ານອີ່ຫຼີ ເອົາຂອງແທ້ໃຫ້ມັນເບິ່ງເລີຍ ຂອງເຈົ້າຂອງກໍມີ ຍັງຊິມາຫ້ອຍແອວ ມັນໜັກອີກພິສັງຕົວະ ເນາະແມ່ອອກ ເນາະເຈົ້ານ້ອຍ ຄັນຜີຢ້ານ ໂອ້ຍ ຂອງເຮົາກໍມີ ມຶງມາໂລດ ວ່າຊັ້ນນະ. ຍາທ່ານກໍເລີຍບໍ່ເອົາເດ້ ຮັກຂາອັນດຽວກໍຍາກພໍແຮງ ຍັງຊິມາຮັກສາໄມ້ຄໍລໍແຄແລອັນນີ້ອີກນະ. ໄອ້ນັ້ນແຫຼະ ນະ ເຫັນບໍ່? ສະແດງວ່າຂອງຕົວເອງຍັງບໍ່ຂັງພໍ ຍັງໄປຫາແນວອື່ນມາແຂວນ. ມັນເປັນແນວນັ້ນ. ພະເຮົາເດ້ນະ ຂະໜາດຍາຄູເດ້ນະ ຍັງໄປແຂວນປະຫຼັກຂີກນຳເຂົາຢູ່. ໂອ້ຍ ໂຕ ຊິໄປແຂວນຫຍັງ ອີ່ພໍ່ອີ່ແມ່ໃຫ້ມາແຕ່ເກີດພໍແຮງ ບໍ່ຕ້ອງແຂວນໃຫ້ຍາກເນາະ ມີພໍແຮງເນາະ ເຈົ້ານ້ອຍ ຢ່າໄປແຂວນເດີຫຼ້າເດີ ມັນຈະໄປຈູດໄຟຖິ້ມນະ ມັນ ນະ ເອົາມາ ຕອນນັ້ນພະອີ່ຫຍັງເກາະ ພະໃຫຍ່ໆ ວ່າຫັ້ນນະ ເປັນຫຼຽນກົມໆເດ້ວ່າຫັ້ນ ກຳລັງດັງວ່າຫັ້ນນະ. ໂອ້ ຍາຄູແຂວນຫຼາຍອົງ ແຂວນແອວ ແຂວນຄໍ ຫັກເສື່ອມແລ້ວ. ໂອ້ຍ ຈະຕຸຄາມລາມະເທບພຸ້ນນະ ໂອ້ຍ ຍາຄູກໍແຂວນອົງບັກໃຫຍ່ເພິ່ນກໍໄດ້. ເອົາແລ້ວ ໂຕຍາຄູກໍແຂວນບໍ່ຍາຄູ. ຍາທ່ານບໍ່ເອົາ ບໍ່ສົນນະ ສຸດທ້າຍກໍເສື່ອມຄືເກົ່ານະ. ແນວນັ້ນແຫຼະ ກໍຟັງໄດ້ວ່າລາມະເທບນະ ມັນເປັນເທບຂອງພາມ ບໍ່ແມ່ນພຸດທະຮູບໃດ໋ ຈະຕຸຄາມ ບໍ່ແມ່ນໃດ໋ ມັນເປັນຮູບເທບໃດ໋. ເຮົາເປັນພະໄປແຂວນເທບ ແມ່ນຜີສັງ. ສິນກໍສູງກວ່າບໍ່ແຮງນະ. ອັນນີ້ແຫຼະ ຄວາມເຊື່ອ. ດຽວນີ້ກໍຕອນພະຍານາກດັງກໍເອົາອີກແລ້ວ ມາເຮັດຊອງງອກແຊກແງກ ເອົາມາຕັ້ງນຳຮ້ານພະຮ້ານທີ່ສັງ ນະ ເອົາມາຕັ້ງໃສ່ໃນອ່າງນ້ຳນ້ອຍໆ ເພິ່ນວ່າບູຊາພະຍານາກ. ແຕ່ກີ້ບໍ່ເຫັນໃຜບູຊາ ຢູ່ນຳວັດນຳວາ ຢູ່ນຳສິມ ນຳຂຶ້ນທາງຂັ້ນໄດ ສິມຂຶ້ນຂັ້ນໄດ ຫໍແຈກ ຊອງງອກແຊກແງກນຳຫຼັງຄາ ໃຜບໍ່ເຫັນບູຊາແຕ່ກີ້ນະ. ສະແດງພະຍານາກແຕ່ກີ້ບໍ່ເກັ່ງ ເພາະພະຍານາກຄູ່ມື້ນີ້ ຄູ່ມື້ນີ້ພາກັນມາເຮັດຂຶ້ນເອົາແລ້ວ ບູຊາກັນລະບາດນີ້. ແຕ່ກີ້ເພິ່ນກໍເຮັດຢູ່ ນຳສິມກໍເຫັນຢູ່ ຂັ້ນໄດສິມນະ ຫາກບໍ່ເຫັນໃຜບູຊາແຕ່ກີ້ນະ. ແລ້ວກໍນາກກໍສັກສິດບາງໂຕເນາະ ບັດໂຕເຮັດໄວ້ໃນຫັ້ນນະບໍ່ສັກສິດເຮີ້ຍ ເຮັດຂຶ້ນໃໝ່ແລ້ວສັກສິດ. ໂອ້ ສຳຄັນເນາະ. ນີ້ ອັນນີ້ກໍຕົວຢ່າງແຫຼະ ເຫັນບໍ່ ເຮົາປຸຖຸຊົນເຮົາມັນກໍຫວັ່ນໄຫວໄປ ມີຂ່າວລື ຂ່າວສ້າງອີ່ຫຍັງຂຶ້ນມາ ພິທີລີຕອງຫຍັງຂຶ້ນມາກໍໄປ ເສຍເງິນເສຍຄຳບໍ່ແມ່ນໜ້ອຍນະ. ອັນນັ້ນແຫຼະ ໃຫ້ລະວັງໂຕນີ້ເດີ ຄູ່ມື້ນີ້ ເຂົາຫາກິນນຳຄວາມງົມງາຍຂອງຄົນ. ຄົນໂງ່ຍ່ອມເປັນເຫຍື່ອຂອງຄົນສະຫຼາດ, ແຕ່ສະຫຼາດແກມໂກງ. ເຫັນບໍ່? ປັນຍາເຊໂກ ສະຫຼາດແກມໂກງ. ຜູ້ບໍ່ສະຫຼາດເທົ່າເຂົາກໍຕົກເປັນທາດຂອງການໂຄສະນາຂອງເຂົາ, ເສຍເງິນເສຍຄຳໃຫ້ເຂົານະ. ເຂົາກໍຫຼອກເອົາດ້ວຍພິທີເຫຼົ່ານີ້ ເຮັດໃຫ້ມັນຄືມັນຂັງຂຶ້ນຈັ່ງຊັ້ນຈັ່ງຊີ້ ແຕ່ງຄຳເວົ້າຄຳໄຫວ້ຄຳວອນຂຶ້ນ ອອກພິທີອອກລີລາທ່າທາງໃຫ້ມັນຄືຂຶ້ນ. ປູ້ ເປັນຕາຊິຂັງແທ້ໆເຮີ້ຍ. ນັ້ນໃດ ຄືຊິເປັນຕາໄດ້ຕາດີແທ້ໆ. ໂອ້ ຂອງເຂົາ ເຂົາແຕ່ງຂຶ້ນມາຄັກໆ ເຂົາຊັກເຂົາຊ້ອມພິທີອອກມາໃຫ້ມັນຄືໝໍລຳເລື່ອງຫັ້ນແຫຼ້ວ. ເບິ່ງຍາມໃດ ໂອ້ຍ ພະເອກອອກມາ ໂອ້ຍ ຄືຈັ່ງວ່າງາມແທ້ໆ ຄືຈັ່ງວ່າຄັກແທ້ໆ ຄືແທ້ໆ ເພາະວ່າ ເຂົາຊ້ອມ ເຂົາຝຶກ ເຮັດໃຫ້ມັນຄື. ໂຈນອອກມາກໍເປັນຕາຊັງ ເປັນຕາຢາກຂ້າ ມັນຄືໂຫດແທ້ບັກໂຈນນີ້ ຈົນຫຶນນຳພຸ້ນແຫຼ້ວ. ເຖິງມື້ນັ້ນມັນຊິຕາຍບັກໂຈນຜູ້ນີ້ ພຸ້ນ ເພິ່ນຫຶນນຳໝໍລຳເລື່ອງ ຂອງເຂົາຝຶກໃຫ້ມັນຄື ກໍຍັງວ່າ ອັນນີ້ເຂົາກໍເຮັດໃຫ້ມັນຄື ພິທີນີ້ກໍ ໂອ້ຍ ເປັນຕາຂັງ ເປັນຕາໄດ້ຕາດີອີ່ຫຼີເຮີ້ຍ. ໄລ່ຜີໄລ່ສາງ ເຮັດແນວຊິເສຍເຄາະ ກໍເປັນຕາເບິດອີ່ຫຼີເຄາະກໍໄດ້ຫັ້ນນະ. ກໍໄປຫຼົງແລ້ວ ບາດນີ້ກໍໄປແລ້ວນະ. ເຂົາລອດັກເອົາແຕ່ຢູ່ປະຕູວັດປະຕູເຮືອນເຂົາພຸ້ນ ອັນນີ້ບູຊາອັນນັ້ນ ອັນນີ້ເຮັດຈັ່ງຊີ້ ເທົ່ານີ້ເທົ່ານັ້ນບາດ ອັນນີ້ເທົ່ານີ້ກີບ ຕັ້ງເປັນລາຄາໝົດ. ພຸ້ນ ເຂົາດັກເອົາແຕ່ພຸ້ນມາແລ້ວເຈົ້າ ເພື່ອຊິໄປຮອດອາຈານຫຼາຍບາດແລ້ວ ເສຍເງິນ ຫຼືບັດຊິເມືອກໍບູຊາເອົາຕື່ມອີກ ໄດ້ເງິນອີກ. ເຂົາກໍໂຄສະນາອັນນັ້ນດີຈັ່ງຊີ້ ອັນດີຈັ່ງຊັ້ນຈັ່ງຊີ້ ກໍເວົ້າໄປແລ້ວຂອງເຂົາ. ວິທີການເຂົາເອີ້ນວ່າຈິດຕະສາດ ໃນການຫວ່ານລ້ອມ ປູກສັດທາໃຫ້ຄົນເຊື່ອ. ເຫັນບໍ່ ເຂົາໂຄສະນາຢາ ອາຫານເສີມອັນນັ້ນອັນນີ້ນະ ກິນແລ້ວດີ ໂດຍດີຮອດມະເຮັງ ບໍ່ໄປໂຮງໝໍກໍໄດ້ ໄປເອົາຢານັ້ນມາກິນດີໝົດນະ. ດີອັນນັ້ນດີອັນນີ້ ໂອ້ຍ ມັນເວົ້າ ເວົ້າແລ້ວເວົ້າອີກ ເຊື່ອແລ້ວບາດນີ້ ໄປເອົາມາລອງ 1,000 ກວ່າບາດພຸ້ນຂວດໜຶ່ງ. ອາດຕະມາແມ່ອອກຊື້ມາໃຫ້ ກິນບໍ່ເບິດຈັກເທື່ອນະ. ສາຫຼ່າຍແດງບໍຫຍັງ ເພິ່ນວ່າເອົາມາໃຫ້ ເອົາມາ ອາດຕະມາເອົາມາກິນ ກິນເບິ່ງ ຍາມເປັນຫວັດກໍເປັນຄືເກົ່າ ປວດຫຼັງປວດແອວກໍຍັງປວດຄືເກົ່າ ໄປນັ່ງເຫິງ ໂອ້ຍ ຕົວ ບໍ່ກິນແລ້ວ. ກິນເຂົ້າຄູ່ມື້ກໍອີ່ມ ວິຕາມິນມັນກໍມີຄົບຢູ່. ໄປອ່ານເບິ່ງໃນຫັ້ນ 20 30 ຊະນິດ. ໂອ້ ມັນເກີນລະຫວາ ອັນນີ້ມັນຫຼາຍພະໂລ ບໍ່ເອົາແລ້ວນະ. ຢາ ມັນຊິສະສົມໃນຮ່າງກາຍ ມັນເກີນຄວາມຕ້ອງການ ອັນຕະລາຍຊ້ຳນະ. ເຂົາກໍບອກຢູ່ໃນຂ້າງຂວດນະ ບໍ່ມີຜົນໃນການຮັກສາໂລກ ເຂົາກໍບອກຢູ່. ຕ້ອງກິນອາຫານໃຫ້ຄົບຫ້າໝູ່ນະ ເຂົາກໍບອກໄວ້. ບາດມັນໂຄສະນານະ ປາດໂທ້ ດີເບິດຄູ່ແນວນະ. ເຫັນມັນໄປເລາະຂາຍຢູ່ວັດອາດຕະມາເທື່ອໜຶ່ງ ໄປເບິ່ງໃນຊອງສະຫຼາກຂອງຂ້າງຂວດ ບໍ່ໄດ້ມີຢາແກ້ໂລກຫຍັງ ບໍ່ໄດ້ມີເລີຍ ມີແຕ່ເປັນອາຫານເສີມ ມັນວ່າເທົ່ານັ້ນ. ບາດພຸ້ນ ຢູ່ໃນມືມັນພຸ້ນ ອັນເປັນເຈ້ຍອີກຕ່າງຫາກ ອັນໂຕໂຄສະນາດີນັ້ນດີນີ້ ມີຮູບຕັບ ຮູບໄຕ ຮູບໄສ້ ຮູບພຸງພຸ້ນ. ໂຕນັ້ນມັນໂຄສະນານະ ອັນໃຫ້ເຮົາຟັງວ່າດີຈັ່ງຊີ້. ອັນໃນຂວດຢາ ໃນກ່ອງຢານະ ບໍ່ມີເລີຍ. ຍັງກຳກັບແນບທ້າຍອີກວ່າ ບໍ່ມີຜົນໃນການຮັກສາໂລກ. ມັນກໍບໍ່ໄດ້ຂີ້ຕົວະໃນຂ້າງຂວດນະ ແຕ່ຜູ້ໄປໂຄສະນາຂາຍນະ ປາດໂທ້ ມັນເວົ້ານະຄືໄດ໋ແມ່ອອກ. ອັນນັ້ນກໍເອີ້ນວ່າໂຄສະນາເກີນຈິງ. ເຮົາລະໄປຕິດການໂຄສະນານັ້ນ ເອີ້ນວ່າໂຄສະປະມານິກາ ຖືການເວົ້າ ຖືການໂຄສະນານັ້ນສຳຄັນກວ່າ ຫຼົງເຊື່ອການໂຄສະນາ ກໍເສຍເງິນຊື້ໃຫ້ເຂົາ. ແທ້ໆ ກິນເຂົ້າຄູ່ມື້ ມັນກໍມີເຫື່ອມີແຮງ ມີວິຕາມິນໂປຣຕີນຄົບຖ້ວນແລ້ວ ຢູ່ໃນຜັກ ໃນຊີ້ນ ໃນປາ ໃນເຂົ້າ ໃນໄຂ່ ຫຍັງກໍມີຄົບເບິດແລ້ວ. ເຮົາກໍເສຍເງິນໄປຊື້ມາເສີມ ອາຫານເສີມ ເສີມໄປຫຍັງ ກິນເຂົ້າອີ່ມຢູ່ຄູ່ມື້. ຢ່າໄປຫົວອ່ອນເດີ ແມ່ອອກເດີ. ມັນມີໝົດແລ້ວ ວິຕາມິນ ໂປຣຕີນ ອາຫານເສີມທຸກຢ່າງ ໃນເຂົ້າ ໃນປາ ໃນຊີ້ນນະ ໃນຜັກນະ. ນັ້ນນະ ເສຍເງິນບັກຫຼາຍໆ. ນັ້ນແຫຼະ ດີບໍ່ດີມັນຊິເກີນອີກຄວາມຕ້ອງການໃນຮ່າງກາຍນະ. ເພາະມັນມີຢູ່ແລ້ວ ແລ້ວມັນກໍເຮັດໃຫ້ຮ່າງກາຍເຮົາກໍທຳງານໜັກ ເສັ້ນໝາກໄຂ່ຫຼັງ ຕັບ ພວກນີ້ ທີ່ຈະຕ້ອງຂັບຂອງເສຍອອກ ນີ້ ເພາະມັນເກີນຄວາມຕ້ອງການ. ນີ້ ບາງອັນກໍໄປສະສົມໃນເລືອດ ເຮັດໃຫ້ຕັງສູງຂຶ້ນ ໃຫ້ເກີດເບົາຫວານອັນນີ້ ອັນຕະລາຍເດ້. ແລ້ວກໍເຮົາຢ່າໄປຫຼົງເຊື່ອການໂຄສະນາ. ສັນໃດຄືກັນ ໃນເລື່ອງງົມງາຍ ອັນນີ້ຄືກັນນັ້ນແຫຼະ. ເຂົາເອົາຄວາມງົມງາຍນີ້ມາຫາກິນຄູ່ມື້ ເຮັດພິທີລີຕອງ ເຮັດວັດຖຸມົງຄົນນັ້ນນີ້ຂຶ້ນມາ. ຄັນອາຈານໃດດັງໆນີ້ ເຂົາໄປຫາຕີສະໜິດໂລດ. ມີພວກໜຶ່ງມາຢາກເຮັດຫຼຽນຂາຍນີ້ ແຕ່ຄາວຍາທ່ານຢູ່ເປັນເຈົ້າຄະນະແຂວງນີ້ ມີພວກພໍ່ອອກກຸ່ມໜຶ່ງ ມີຄົນຝັ່ງນັ້ນພ້ອມ ກັບຄົນລາວເຮົາ ຢາກມາຂໍອະນຸຍາດຫຼໍ່ຫຼຽນຍາທ່ານ ຫຼຽນພໍ່ທ່ານງອນ. ເຂົາຊິມາທຳພິທີໃນວັດໃຫຍ່ ຂໍທຳພິທີຢູ່ນີ້ເລີຍ. ເລື່ອງລົງທຶນລົງຮອນໃນການຫຼໍ່ ໃນການອີ່ຫຍັງໆ ເຂົາຊິເຮັດເບິດ ເຂົາຊິລົງທຶນເບິດ. ສຸດທ້າຍຈົນເວົ້າເຖິງຂະໜາດວ່າ ຂໍມາຕັ້ງແຜງໃຫ້ບູຊາເຊົ່າພະຢູ່ໃນວັດອີກພ້ອມ. ພຸ້ນນະ ແຜນມັນນະ. ຍາທ່ານວ່າ ຄັນ ເຈົ້າຂໍອະນຸຍາດຍາທ່ານໄດ້ອີ່ຫຼີນະ ໃຫ້ເຮັດໜັງສືລົງມາ ແລ້ວກໍໃຫ້ເພິ່ນມາເປັນປະທານເອງໃນການຫຼໍ່. ຍາທ່ານບໍ່ເຮັດນຳໄດ໋ ເລີຍໂທໄປຖາມຍາທ່ານດຳລົງ ອາຈານດຳລົງ ມັນແມ່ນອີ່ຫຼີບໍ່? ໂອ້ຍ ຢ່າໄດ໋ລາວວ່າ ມັນມາວຽກກ່ຽວວຽກຍາທ່ານຢູ່ວຽງຈັນພີ້ ເພາະທ່ານງອນເຮົາຢູ່ວຽງຕອນນັ້ນ ຢາກໃຫ້ເພິ່ນອະນຸມັດ ຢາກໃຫ້ເຮັດໜັງສືອອກຂໍ້ຕົກລົງໃຫ້ ຊິຫຼໍ່ຫຼຽນຍາທ່ານ ແຕ່ລາວບໍ່ເຮັດ ລາວເປັນຫົວໜ້າຫ້ອງການຕອນນັ້ນ. ຢ່າໄດ໋ລາວວ່າ ຢ່າໄປເຊື່ອເດີຍາທ່ານ ບໍ່ແມ່ນເດີລາວວ່າ ພວກນີ້ນະ ມັນຊິເອົາຍາທ່ານໄປຫາຂາຍ ໄປໂຄສະນາ ຄັນຍາທ່ານອະນຸຍາດໃຫ້ເຮັດ ມັນກໍໄປຫຼໍ່ເປັນຫຼາຍແສນເປັນລ້ານຫຼຽນພຸ້ນ ຫຼຽນລະນັບແຕ່ 100 ບາດ 200 ບາດ 1000 ບາດ ຄັນຫຼຽນເງິນຫຼຽນທອງແດ່ກໍເປັນແສນພຸ້ນໄດ໋. ເຂົາໄດ້ເງິນເປັນເທົ່າໃດ ເອົາມາໃຫ້ຍາທ່ານເຈົ້າຂອງຫຼຽນ 1000 ຫຼຽນຈັ່ງຊີ້ ມັນໄປຫຼໍ່ຂາຍເປັນໝື່ນເປັນແສນ. ຄັນດັງເທົ່າໃດໄປໂຄສະນາ ຄົນເຊື່ອ ຫຼືເກີດວ່າມັນ ບາງເທື່ອເກີດອຸບັດຕິເຫດ ພໍລົດລົ້ມລົດຕາຍມາ ໂອ້ຍ ຫ້ອຍຫຼຽນຍາທ່ານ ແຮງດັງບາດນີ້ ແຮງໄດ້ຂາຍ ໄດ້ເງິນມະຫາສານນະ ໄດ໋ ມັນເລີຍກາຍເປັນເອີ້ນວ່າ ພຸດທະພານິດ. ແຕ່ຄຳນີ້ຍັງເປັນຕາ ຄັນເວົ້າເພີນໆນະມ່ວນເດ້ ແຕ່ຄັນແປອອກມາເປັນຕາຕົກໃຈ ພຸດທະພານິດນະ. ພຸດທະແປວ່າຫຍັງ? ພະພຸດທະເຈົ້າ. ພານິດ ຫຼືວ່າວານິດແປວ່າຫຍັງ? ວານິດຊາ ຄ້າຂາຍ. ແປຄືນເບິ່ງບາດນີ້ ຄ້າຂາຍຫຍັງ? ຄ້າຂາຍພະພຸດທະເຈົ້າ. ນັ້ນ ເວົ້າມ່ວນເດ້ ຄັນເຂົາແຕ່ງສັບຂຶ້ນມາ ແຕ່ມັນແປອອກມາແລ້ວເປັນຕາຢ້ານເດ້. ແປວ່າຄ້າຂາຍເຄື່ອງທີ່ກ່ຽວກັບພຸດທະສາສະໜາຫັ້ນແຫຼະ ຄວາມໝາຍນະ ແຕ່ມັນພຸດທະໂດຍກົງຫັ້ນຕິ. ພຸດກໍໝາຍເຖິງຊື່ພະພຸດທະເຈົ້ານະ ພະນາມຂອງພະພຸດທະເຈົ້າ ພະຄຸນຂອງພະພຸດທະເຈົ້າ ພຸດໂທນະ. ໂອ້ຍ ແລ້ວມັນເລີຍກາຍເປັນວິທີການຫາເງິນຂອງເຂົາໝົດ. ຊັ້ນເຮົາຕ້ອງລະວັງຫຼາຍໆ ຄູ່ມື້ນີ້ເດີ ມັນແອບແຝງມາໃນຮູບນີ້ ເພື່ອຊິຫາລາບຫາລວຍນີ້ ຫາຢູ່ຫາກິນນຳຄວາມບໍ່ຮູ້ຂອງເຮົາ ໃນຄວາມອັນນັ້ນຫຼົງ ຄວາມງົມງາຍຂອງເຮົານະ. ນັ້ນແຫຼະ ເພິ່ນຍັງວ່າ ອັນຄົນໂງ່ເປັນເຫຍື່ອຂອງຄົນສະຫຼາດ ອັນນີ້ແຫຼະ ພວກສະຫຼາດແກມໂກງນະ ແອບແຝງສາສະໜາ ແອບແຝງຫາກິນນຳຄວາມງົມງາຍຂອງຄົນ ຄວາມເຊື່ອຂອງຄົນນະ. ຊັ້ນເຮົາຕ້ອງເປັນຜູ້ມີສັດທາຕັ້ງໝັ້ນ ອັນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ ເທົ່ານີ້ພໍ ບໍ່ຕ້ອງຫ້ອຍພະໃຫ້ໜັກຄໍ ບໍ່ຕ້ອງຖືຄາຖານັ້ນຄາຖານີ້ໃຫ້ຍາກ ສະບາຍເລີຍ ເບົາເລີຍບາດນີ້. ໃຜຢາກວ່າຫຍັງກໍຢ່າ ຄັນເຂົາຖາມວ່າເຈົ້າໄດ້ແລ້ວບໍ່ ຂອງດີ ໄດ້ແລ້ວ ຕອບງາມໆເລີຍ. ໄດ້ຈັກອັນ? ສາມອັນ ສາມອົງ. ແມ່ນຫຍັງ? ພະພຸດ ພະທຳ ພະສົງ. ຈົບ. ຢູ່ໃນໃສ? ບໍ່ເຫັນເຫັນ. ນີ້ ຢູ່ໃນໃຈນີ້. ຈົບ. ໄຫວ້ກໍໄຫວ້ໄດ້ ໄຫວ້ມື້ເຊົ້າມື້ແລງໄດ້ໝົດ. ໄຫວ້ຢ່າງຫຍໍ້ກໍ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ນີ້ໄຫວ້ພະພຸດທະເຈົ້າ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອັນນີ້ໄຫວ້ພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ອັນນີ້ໄຫວ້ພະສົງໂດຍຫຍໍ້. ມາໂດຍລະອຽດກໍ ອິຕິປິໂສ ສະວາກຂາໂຕ ພະຄະວະ ສຸປະຕິປັນໂນ ວັກຍາວ. ອັນນີ້ພຸດທະຄຸນ ທຳມະຄຸນ ສັງຄະຄຸນ ສຸດຍອດແລ້ວເດີ. ຄູບາອາຈານເຮົາຄືກັນ ຊິສູດຫຍັງຄືກັນ ຄັນ ສູດຫຍັງກໍຢ່າ ອາຍະປະສາມຢ່າງນີ້ ພຸດທະຄຸນ ທຳມະຄຸນ ສັງຄະຄຸນນະ. ບົດອື່ນຈະເອົາເສີມພໍປະມານ ແຕ່ໂຕນີ້ຢ່າປະນະ. ຊິຫວັງສູດເອົາພຸດທານຸພາບ ທຳມານຸພາບ ສັງຄານຸພາບ ໃຫ້ປົກປ້ອງຄຸ້ມຄອງ ປາສະຈາກທຸກໂສກໂລກໄພໃດໆກໍຕາມ ໄພອັນຕະລາຍໃດໆກໍຕາມ ຢ່າປະຄຸນພະພຸດ ພະທຳ ພະສົງນະ. ບົດອື່ນປະໄດ້ ແຕ່ບົດນີ້ຢ່າປະນະ. ໄດ໋ ແມ້ແຕ່ໄຫວ້ພະສີ່ຍໍກໍຕາມເດີ ຄູບາອາຈານ ລາງເທື່ອເພິ່ນຢາກປະໂຕນີ້ ຍາທ່ານກໍໄດ້ຍິນຢູ່. ແມ່ນຢູ່ ເຮົາໄດ້ນະ ມັນບໍ່ຄວນໃດ໋. ຕົວຢ່າງໄຫວ້ຕອນເຊົ້າມັນຊິຍາວແດ່ເນາະ ພຸດໂທ ສຸສຸໂທນະ ກໍມີຢູ່ໃນບົດໂຕນີ້ກໍໄດ້. ລັດຕະນະໄຕຍັບນີ້ກໍເວົ້າເຖິງຢູ່. ຫຼືບາງເທື່ອກໍບໍ່ໄດ້ເວົ້າຊະບົດນີ້ ໄປເອົາບົດອື່ນໄປເລີຍ. ສູດອິມິນາອະລະຫັງຈົບ ແລ້ວກໍຕັ້ງນະໂມ ແລ້ວໄປຫາເອົາບົດອື່ນເລີຍ ຂ້າມພຸດທະຄຸນ ທຳມະຄຸນ ສັງຄະຄຸນໄປ. ຈັ່ງຊັ້ນບົດອື່ນທີ່ຍາວທີ່ຫຍໍ້ກໍຄວນ ສາມບົດນີ້ບໍ່ຄວນປະ ເຖິງທຳວັນເຊົ້າວັນແລງກໍຕາມເນາະ. ຢາກສູດບົດອື່ນມັນຍາວ ຍາວກໍຢ່າສູດ ແຕ່ໂຕນີ້ຢ່າປະເດີ. ແລ້ວກໍອີກອັນໜຶ່ງ ຕອນແລງຕອນເຊົ້າບໍ່ມີບັນຫາເດີ ຄູບາອາຈານເດີ. ຍົກຕົວຢ່າງ ເຮົາຊິເອົາລັດຕະນະໄຕຍັບປະນາມະ ຫຼືວ່າສັງເວຄະປະລິກິດຕະນະ ເອົາມາສູດມື້ແລງກໍໄດ້. ຢາກເອົາທຳວັດຕອນເຊົ້າທີ່ເຮົາໄຫວ້ ເຮົາເຄີຍໄຫວ້ນີ້ ມາໄຫວ້ຕອນແລງກໍໄດ້ນະ. ຢາກເອົາທຳວັດຕອນແລງທີ່ເຮົາມັກໄຫວ້ ກໍນິຍົມໄຫວ້ກັນ ມາໄຫວ້ຕອນເຊົ້າກໍໄດ້. ເປັນຫຍັງບໍ່ຢາກເອົາມາ ເອົາວ່າທຳວັດແລງນະ ມາເອົາໄຫວ້ຕອນແລງນະ ມັນມີເວລາຫຼາຍ ມັນຍາວ. ເພາະວ່າເຮົາໄດ້ຢູ່ວັດຢູ່ເຮືອນ ຢູ່ບ້ານຢູ່ເຮືອນແລ້ວ ວຽກການອື່ນໆເຮົາກໍເລີກແລ້ວ ແລະມີເວລາໄຫວ້ຫຼາຍ ເພິ່ນໄດ້ເອົາມາໄຫວ້ຕອນແລງ. ຕົວຢ່າງວ່າຕອນເຊົ້າ ພະສັງເວຄະປະລິກິດຕະນະ ຫຼືວ່າລັດຕະນະໄຕຍັບປະນາມະຄາຖານີ້ ສັງເວຄະປະລິກິດຕະນະນີ້ ມັນຍາວ ພຸດໂທສຸໂທນະ ມັນບໍ່ຊິແຈ້ງ ແລ້ວບາດລາງເທື່ອໄຫວ້ 4 ໂມງ 5 ໂມງເຊົ້ານະ ບາງເທື່ອກໍເລີຍ ອັນນະ ປະຊະພຸດທະຄຸນ ທຳມະຄຸນ ສັງຄະຄຸນນະ ພຸດທາພິຕຸຕິ ທຳມາພິຕຸຕິ ສັງຄາພິຕຸຕິ ມາລັດເອົາລັດຕະນະໄຕຍັບເລີຍ. ຈັ່ງຊັ້ນ ຖ້າເວລາບໍ່ພໍຍາມມື້ເຊົ້າ ມາໄຫວ້ຕອນແລງກໍໄດ້ ບໍ່ໄດ້ຜິດ. ແມ້ແຕ່ທຳວັດທີ່ເຮົາເວົ້າເຊົ້າແລງ ຊິໄຫວ້ຕອນໃດກໍບໍ່ຜິດ. ເພາະຫຍັງ? ມັນບໍ່ໄດ້ມີຄຳວ່າເຊົ້າວ່າແລງໃນຫັ້ນ. ເຮົາເອົາໄປໃສ່ຍາມນັ້ນຍາມນີ້ຊື່ໆ ແຕ່ການໄຫວ້ໃນຄຳໄຫວ້ພະບໍ່ໄດ້ມີເຊົ້າມີແລງ. ມີບໍ່ຄຳແປໃນຫັ້ນ ແມ່ຍ່າ ແມ່ອອກ? ມີບໍ່ຄຳວ່າເຊົ້າວ່າແລງໃນຫັ້ນ ມີບໍ່? ເພາະວ່າທຳມື້ເຊົ້າກໍ ຕະມະຫັງ ພະຄະວັນຕັງ ອະພິປູຊະຍາມິ ຂ້ານ້ອຍບູຊາຢ່າງຍິ່ງເຊິ່ງພະຜູ້ມີພະພາກເຈົ້າພະອົງນັ້ນ. ຕະມະຫັງ ພະຄະວັນຕັງ ສິລະສາ ນະມາມິ ຂ້ານ້ອຍນອບນ້ອມພະຜູ້ມີພະພາກເຈົ້າພະອົງນັ້ນດ້ວຍຫົວແຫ່ງຂ້ານ້ອຍ. ບໍ່ໄດ້ມີເດ້ ຂ້ານ້ອຍໄຫວ້ພະພຸດທະເຈົ້າຍາມມື້ເຊົ້າ ບໍ່ໄດ້ມີ. ມີບໍ່ໃນຫັ້ນນະ? ຫາເບິດໃນປຶ້ມກໍບໍ່ມີ. ກໍຕອນແລງຄືກັນ ບໍ່ເຫັນມີ. ຂ້ານ້ອຍໄຫວ້ພະພຸດທະເຈົ້າຍາມມື້ແລງ ບໍ່ມີ. ແນ່ ຊິຜິດອີ່ຫຍັງ? ແນ່ ໄຫວ້ໂລດ. ຄັນເວລາບໍ່ພໍຍາມມື້ເຊົ້າ ສັງເວຄະປະລິກິດຕະນະມັນຍາວ ກໍມາໄຫວ້ຍາມມື້ແລງກໍໄດ້. ພຸດໂທສຸໂທ ຊິຜິດວິສັງ? ຂອງໄຫວ້ພະພຸດທະເຈົ້າ ພະທຳ ພະສົງຄືເກົ່າ. ແຕ່ບໍ່ໄດ້ມີຄຳວ່າເຊົ້າວ່າແລງໃນຫັ້ນ. ຍິ່ງເໝາະສົມ ເພາະເວລາຍາມມື້ແລງມັນມີເວລາຫຼາຍເນາະ. ນັ້ນແຫຼະ ແຮ່ງເໝາະສົມນະ. ອັນນີ້ມັນຊິແຈ້ງແລ້ວ ເອົາແລ້ວບາດນີ້ຫາລາຍລັດເດ້ ເພິ່ນປະຊະອັນ ພະພຸດທະຄຸນ ທຳມະຄຸນ ສັງຄະຄຸນ ຫັ້ນນະ. ອັນນີ້ກະແນະນຳເປັນບາງປະການເນາະ. ບາງເທື່ອເຮົາກໍຍຶດຕິດໃນຄຳວ່າເຊົ້າວ່າແລງ ໂອ້ ຈົນປ່ຽນບໍ່ໄດ້. ອາດຕະມາຢາກມາແປເບິ່ງ ມັນບໍ່ໄດ້ມີຄຳວ່າເຊົ້າວ່າແລງໃນນີ້. ຂອງເຮົາເອົາໄປໃສ່ວ່າຊິສູດຫຍັງແດ່ນະ ເອົາໄປໃສ່ຍາມມື້ເຊົ້າມື້ແລງ ເຮົາລະໄປຍຶດຕິດເອົາວ່າຕ້ອງສູດແຕ່ຍາມມື້ເຊົ້າ ຕ້ອງສູດແຕ່ຍາມມື້ແລງ ບໍ່ແມ່ນ. ເພິ່ນບໍ່ໄດ້ບັນຍັດໄວ້ນະ ແຕ່ເຮົາເອງໄປຈັດສັນຊະເອງຊື່ໆ. ເມື່ອສູດມາເຫິງໆ ແລ້ວໄປຕິດຍາມມັນວ່າ ຕ້ອງສູດແຕ່ຍາມມື້ແລງບົດນີ້ ເພາະວ່າບົດນີ້ຕ້ອງສູດແຕ່ຍາມມື້ເຊົ້າ ສູດຍາມມື້ແລງຄືຊິບໍ່ໄດ້. ໄດ້ ສູດກາງເວັນກໍໄດ້ ວ່າງໆມາຢາກສູດຕອນກາງເວັນກໍໄດ້. ໄຫວ້ພະກາງເວັນບໍ່ຄ່ອຍໄຫວ້ເນາະ ໄຫວ້ກໍໄດ້ໄດ໋. ຕອນທ່ຽງນະ ສັນເຂົ້າແລ້ວ ກິນເຂົ້າແລ້ວ ຫຼືກ່ອນກິນເຂົ້າ ໄຫວ້ກໍໄດ້ ຊິເປັນຫຍັງ ບໍ່ຜິດ. ເພິ່ນບໍ່ໄດ້ຫ້າມໄວ້ເດ້ ບໍ່ໄດ້ຫ້າມ. ບໍ່ແມ່ນ ໂອ້ຍ ໄຫວ້ຍາມທ່ຽງແລ້ວຄະລຳ ຜິດ ຂວາງ ບໍ່ມີ. ດີໝົດ ຂໍແຕ່ໃຫ້ໄຫວ້ ໃຫ້ລະນຶກນະ. ແນວເຮົາບໍ່ສູ້ພວກອິດສະລາມເຂົາເຈົ້າໄດ້ ເຂົາເຈົ້າຫ້າເທື່ອພຸ້ນມື້ໜຶ່ງ ເຂົາລະໝາດເຂົາເຈົ້ານະ. ພວກເຮົາບາງເທື່ອລືມຊ້ຳ ມື້ເຊົ້າບໍ່ໄດ້ໄຫວ້ ມື້ແລງນອນເລີຍ ລືມໄຫວ້ພະມາເມື່ອຍວ່າຊີ້ ແນ່ ຊິໄດ້ມື້ລະສອງເທື່ອ ມື້ດຽວຍັງບໍ່ໄດ້ບາງຄົນນະ. ເນາະ ເອົາແຫຼະເນາະ ພໍແຫຼະເນາະ ສົມຄວນແກ່ເວລາ. ອັນນີ້ເວົ້າໃຫ້ເຮົາຟັງ ເພື່ອຢາກໃຫ້ເຂົ້າໃຈ ເຮົາເຂົ້າເຖິງແກ່ນແທ້ຂອງພະສາສະໜາ. ຄັນຊັ້ນເຮົາກໍຊິຢູ່ນີ້ແລ້ວ ບໍ່ເຂົ້າເຖິງຈັກເທື່ອແລ້ວນະ. ພະຍາຍາມພາກພຽນປະຕິບັດ ເພື່ອລ່ວງພົ້ນຈາກປຸຖຸຊົນ ເພື່ອເຮົາຈະກ້າວຂຶ້ນສູ່ຄວາມເປັນອະລິຍະຊົນ ຫຼື ອະລິຍະບຸກຄົນ. ເອີ້ນວ່າຢູ່ໃນບຳເພັນໂສດາປັດຕິມັກ ເພື່ອໂສດາປັດຕິຜົນ ເຮົາຈັ່ງຊິສູ່ເຂົ້າເຖິງກະແສແຫ່ງພະນິບພານເດ້. ຄັນຊັ້ນກໍເປັນປຸຖຸຊົນຢູ່ນີ້ແລ້ວ ເປັນຫຍັງກໍເສຍດາຍ ອັນນັ້ນກໍຮີດ ອັນນີ້ກໍຄອງ. ທັງໆທີ່ງົມງາຍຢູ່ກໍເຮັດຢູ່ຫັ້ນ. ພະພຸດທະເຈົ້າສອນພະອະລິຍະບຸກຄົນ ໜຶ່ງ ສອງ ສາມ ສີ່ ມີແຕ່ໃນທຳວິໄນຂອງພະພຸດທະເຈົ້າເທົ່ານັ້ນ. ອະລິຍະມັກມີອົງແປດ ທາງແຫ່ງຄວາມດັບທຸກ ເພິ່ນກໍສອນໄວ້ແລ້ວ ແຕ່ເຮົາຍັງບໍ່ເດີນຕາມ ຍັງບໍ່ເຂົ້າເຖິງ. ເຮົາກໍພໍໄດ້ແຕ່ເອີ້ນວ່າລູບໆຄຳໆນະ ໄດ້ແຕ່ບຸນໄດ້ຢູ່ ໄດ້ສ່ຳນີ້ ແຕ່ການບັນລຸນະຍັງບໍ່ທັນໄດ້. ຈັ່ງຊັ້ນເຮັດຈັ່ງໃດເຮົາຊິກ້າວລ່ວງ ຊິບັນລຸ ຫຼືວ່າທີ່ຍັງບໍ່ທັນບັນລຸ ຮູ້ແຈ້ງ ທີ່ທຳຍັງບໍ່ຮູ້ແຈ້ງ ອັນນັ້ນສຳຄັນ. ບໍ່ແມ່ນວ່າ ໂອ້ ເອົາເທົ່ານີ້ພໍແລ້ວ ເຮັດສ່ຳນີ້ພໍໄດ້ບຸນໄດ້ກຸສົນ ຢ່າແຫຼະ. ສາສະໜາຄຳສອນດີໆມີຢູ່ ທາງແຫ່ງມັກຜົນມີຢູ່ ພັດບໍ່ເດີນ ມັນລະເສຍດາຍອັນນີ້ຕິ. ສາສະໜາເຮົາດີແທ້ໆ ແຕ່ພັດບໍ່ເຂົ້າເຖິງແກ່ນແທ້ຂອງສາສະໜາ ມັນລະໜ້າເສຍດາຍອັນນີ້ນະ. ແລ້ວກໍບໍ່ຄ່ອຍຢາກເວົ້າກັນຊ້ຳອີກນະ ມີແຕ່ລະດົມກັນໃຫ້ທານ ຮັກສາສິນ ລະດົມກັນນັ້ນແຫຼະ. ໂດຍສະເພາະຄູ່ມື້ນີ້ ມີແຕ່ລະດົມເລື່ອງການໃຫ້ທານ ແຕ່ວ່າລະດົມກັນໄປປະຕິບັດທຳ ຈຳສິນ ພາວະນານະ ໂອ້ຍ ບໍ່ຄ່ອຍເວົ້າເຖິງແຫຼະນະ. ເວົ້າເລື່ອງໃຫ້ທານນີ້ ໂອ້ຍ ໃຫ້ສິນໃຫ້ພອນກັນ ປານວ່າຄືຊິລວຍມື້ອື່ນມື້ນີ້ເຂົາໂລດແຫຼະ. ທານມື້ເຊົ້າໄຫຼເຂົ້າມື້ແລງ ເງິນບາດໃຫ້ໄຫຼມາ ເງິນໂດລາໃຫ້ໄຫຼເຂົ້າກະເປົາເຈົ້າຢູ່ຄູ່ຍາມພຸ້ນນະ. ມັນບໍ່ຫາກໍລອງເບິ່ງແມ່ ມັນຊິໄປໄຫຼເຂົ້ານະ. ນະ ໄປນັ່ງເອົາຖົງໄປຫ້ອຍໄວ້ໜ້າເຮືອນ ນັ່ງນົບຢູ່ຫັ້ນ ບໍ່ໄປຫາຈ້າງກໍບໍ່ໄດ້ ນົບຈົນມືເປັນຮາກກໍບໍ່ໄດ້ ມັນບໍ່ໄປຫາແມ່ນບໍ່ນະ. ຕ້ອງໄດ້ອຸດຖານະ ດຸໝັ່ນສະແຫວງຫາ ໄດ້ມາຮັກສາໃຫ້ດີ ມີກັນລະຍານະມິດ ມີມິດທີ່ດີ ຮູ້ຈັກປະມານໃນການໃຊ້ຈ່າຍ ແນ່ ໃນນັ້ນ ຕ້ອງປະຕິບັດຫຼັກທຳນັ້ນ ມັນຈຶ່ງຊິຈະເລີນກ້າວໜ້າ. ນັ້ນແຫຼະເປັນຜູ້ມີປັນຍາ ບໍ່ແມ່ນມີແຕ່ໄປໄຫວ້ໄປວອນເອົາຊື່ໆ ແລ້ວມັນຊິໄດ້. ມັນບໍ່ໄດ້ເດ້ ໄຫວ້ວອນເອົາຊື່ໆ ບໍ່ໄດ້ໄດ້ເດ້. ຢາກກິນເຂົ້າໄປນັ່ງເຝົ້າຕິບເຂົ້າ ບໍ່ຈົກເຂົ້າປາກຈ້າ ເປັນນົບຈົນຕິບ ນັ່ງນົບຢູ່ໜ້າພະ ສາທຸ ຂໍໃຫ້ຜູ້ຂ້າອີ່ມເດີ ຂໍໃຫ້ເຂົ້າມາເຂົ້າປາກຜູ້ຂ້າ ຂໍໃຫ້ຜູ້ຂ້າມີເຫື່ອມີແຮງ. ໂອ້ຍ ນີ້ຊິເປັນລົມຄາໜ້າພະນີ້ ແມ່ນບໍ່? ມັນຕ້ອງໄປເອົາເຂົ້າມາໜຶ້ງ ມາປັ້ນ ມາຍັດເຂົ້າປາກອີ່ຫຼີແມ່ນບໍ່? ຫຍ້ຳກືນອີ່ຫຼີເດ້. ໄປນັ່ງເຝົ້າເລົ້າເຂົ້າ ບໍ່ເອົາມາສີກໍບໍ່ໄດ້ ບໍ່ໄດ້ກິນອີກແລ້ວນະ. ອັນນັ້ນແຫຼະປັນຍາ ເຫັນບໍ່? ມັນຕົວຈິງອີ່ຫຼີນະ. ນັ້ນແຫຼະກຳກະທຳ ເຮັດດີເຮັດຖືກ ມັນກໍໄດ້ກິນ ມັນກໍໄດ້ໃຊ້. ອັນນັ້ນແຫຼະ ພະພຸດທະເຈົ້າເພິ່ນເຊື່ອກຳ ເຫັນບໍ່? ບໍ່ແມ່ນໂດຍການໄຫວ້ວອນ. ຄັນໄຫວ້ວອນເອົາສຳເລັດ ຜູ້ໃດຊິທຸກຈັກຄົນໃນນີ້? ມີຜູ້ໃດໄຫວ້ວອນໃຫ້ເຈົ້າຂອງທຸກນະ ມີບໍ່? ຫື? ເຮັດບຸນຫຍັງກໍສາທຸ ຂໍໃຫ້ຜູ້ຂ້າທຸກກວ່າເກົ່າເດີ ຂໍໃຫ້ເຈັບໃຫ້ໄຂ້ຕາຍໄວໆ ມີບໍ່? ບໍ່ມີ. ເຫັນບໍ່? ມີແຕ່ຢາກລວຍເບິດນັ້ນແຫຼະ ແຕ່ມັນລວຍ ມັນລວຍໂລດບໍ່ແຫຼະ? ຄັນບໍ່ເຮັດບໍ່ຫານະ ບໍ່ໄດ້. ຈັ່ງຊັ້ນກໍນັ່ງນົບເອົາ ກໍລວຍເອົາ ລວຍເອົາຕິຊັ້ນນະ. ຢາກໄດ້ເຂົ້າ ບໍ່ເຮັດນາ ໄປນັ່ງຢາກໃຫ້ເຂົ້າງາມໃນນາ ມັນໄດ້ບໍ່? ຄັນບໍ່ໄປໄຖໄປເຮັດອີ່ຫຼີ ໄປປູກໄປດຳອີ່ຫຼີແມ່ນບໍ່? ຕ້ອງໄດ້ບົວລະບັດຮັກສາ ໃສ່ຝຸ່ນພວນດິນ ໃສ່ປຸຍໃສ່ຫຍັງ ເປັ່ງນ້ຳເປັ່ງໃນ ເປັ່ງນ້ຳເຂົ້ານ້ຳອອກ ອີ່ຫຼີອໍຫຼໍນີ້ ມັນຈັ່ງຊິໄດ້ເຂົ້ານະ. ນັ້ນແຫຼະກຳ ທຳນາກໍທຳດີ ເຮັດຖືກແຕ່ຕົ້ນຕະຫຼອດປາຍນີ້ ມັນກໍໄດ້ຜົນຫຼາຍ. ນັ້ນແຫຼະຜົນຂອງກຳດີ ໄດ້ເຂົ້າຫຼາຍ ພໍຢູ່ພໍກິນໄດ້ຂາຍນະ. ເຫັນບໍ່? ນັ້ນແຫຼະປັນຍາ ສະຫຼາດໃນການຈັດການທຳ ໃນການເຮັດ. ອັນນັ້ນໃດພະພຸດທະເຈົ້າສອນ ສອນໃນນັ້ນເດ້ ເດີ ບໍ່ແມ່ນສອນໃຫ້ເຮົາງົມງາຍເດ້ ສອນໃຫ້ຫຼົບໃຫ້ໄຫວ້ເອົາຊື່ໆເດ້. ຕ້ອງເຮັດ ຕ້ອງກະທຳໃຫ້ສົມເຫດສົມຜົນ ມັນຈັ່ງໄດ້ພັດທະນາ ໃຫ້ມັນກ້າວໜ້າຂຶ້ນ. ໃນວິທີການ ວິຊາການໃດທີ່ມັນຈະນຳໃຫ້ຈະເລີນກ້າວໜ້າ ໃຫ້ມັນງອກງາມ ໃຫ້ມັນໄດ້ໝາກໄດ້ຜົນຫຼາຍນະ ກໍຄົ້ນຄວ້າຫາ. ເຫັນບໍ່ ແມ່ອອກຫາປຸຍມາໃສ່.